ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີທ່ານຜູ້ຊົມ. ຂໍຕ້ອນຮັບບັນດາທ່ານເຂົ້າສູ່ການນຳສະເໜີຂ່າວເຊົ້າອາລຸນວັນໃໝ່ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ຂ່າວພາກເຊົ້າປະຈຳວັນພະຫັດທີ 6 ສິງຫາ 2026 ນຳສະເໜີຂ່າວພາກນີ້ໂດຍຂ້າພະເຈົ້າ ສຸດທິກຽດ ທະວີສຸກ ພ້ອມດ້ວຍພັນງາ ສຸດທິພົງ. ສະບາຍດີພັນງາ. ເຈົ້າ ສະບາຍດີຕອນເຊົ້າ. ເຈົ້າ. ມາພົບກັນໃນມື້ນີ້ກໍເປັນໃນໄລຍະຂອງຄ່ອນໆທ້າຍອາທິດແລ້ວ. ເຈົ້າ. ໄລຍະນີ້ກໍຕ້ອງໄດ້ໝັ່ນຕິດຕາມເລື່ອງຂອງພະຍາກອນອາກາດ. ແມ່ນແລ້ວ. ເພາະວ່າໄລຍະນີ້ຈະມີຝົນຕົກ ບາງເຂດນີ້ກໍຕົກແຮງໄດ໋. ເຈົ້າ. ເຊິ່ງວ່າໄລຍະນີ້ກໍເປັນໄລຍະຖືວ່າເຂົ້າສູ່ລະດູຝົນຢ່າງເຕັມຮູບແບບແລ້ວ. ແມ່ນ. ສະນັ້ນ ການຕິດຕາມພະຍາກອນອາກາດກໍຖືວ່າເປັນເລື່ອງທີ່ສຳຄັນ ເພາະວ່າພໍ່ແມ່ປະຊາຊົນ ຫຼືວ່າທ່ານຜູ້ຊົມທີ່ວ່າເດີນທາງ ບໍ່ວ່າທາງໃກ້ ແລະ ທາງໄກ ກໍຈະຕ້ອງຕິດຕາມພາວະຂອງສະພາບດິນຟ້າອາກາດ. ກຽມຮັບມືໃຫ້ທັນ. ເຈົ້າ. ເນາະ. ອັນນີ້ເປັນຂໍ້ມູນຂ່າວຈາກທາງກົມອຸຕຸນິຍົມ ແລະ ອຸທົກກະສາດ ເພິ່ນໄດ້ມີການແຈ້ງເຕືອນໃຫ້ເຝົ້າລະວັງນ້ຳຖ້ວມຊຸ ແລະ ດິນເຈື່ອນ. ອັນນີ້ພະຍາກອນອາກາດຕັ້ງແຕ່ເວລາ 7 ໂມງເຊົ້າຂອງມື້ວັນທີ 5 ສິງຫາ ເຖິງວັນທີ 6 ສິງຫາ 2026 ນີ້. ເຈົ້າ. ໂດຍຮ່ອງຄວາມກົດດັນອາກາດຕ່ຳ ຫຼືວ່າຮ່ອງຝົນ ຍັງຄົງພາດຜ່ານຢູ່ທາງພາກເໜືອຂອງປະເທດລາວ ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ໄດ້ພັດປົກຄຸມ ແລະ ຝົນຍັງຈະຕົກໜັກຢູ່ບາງທ້ອງຖິ່ນ ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມ ເຈົ້າ. ຢູ່ໃນລະດັບຄ່ອຍຫາປານກາງຢູ່ໃນທົ່ວໄປ ແລະ ພ້ອມທັງຈະມີລົມພັດແຮງຢູ່ບາງໂອກາດຢູ່ໃນແຕ່ລະພາກ ແລະ ເຂດທີ່ມີພື້ນທີ່ທີ່ວ່າມີຄວາມສ່ຽງນ້ຳຖ້ວມຊຸ ແລະ ດິນເຈື່ອນ ແມ່ນປະກອບມີ 10 ແຂວງເນາະ. ໃນນີ້ນີ້ແມ່ນປະກອບມີແຂວງຜົ້ງສາລີ. ສຳລັບແຂວງຜົ້ງສາລີນີ້ແມ່ນມີເມືອງສຳພັນ, ເມືອງບຸນໃຕ້, ເມືອງບຸນເໜືອ, ເມືອງຍອດອູ, ເມືອງຜົ້ງສາລີ ແລະ ເມືອງໃໝ່. ສ່ວນແຂວງອຸດົມໄຊແມ່ນມີເມືອງງາ, ແຂວງຊຽງຂວາງມີເມືອງຄຳ, ເມືອງພູກູດ ແລະ ເມືອງໝອກໄມ້. ແຂວງໄຊສົມບູນມີເມືອງທ່າໂທມ ແລະ ເມືອງລ່ອງຊານ. ແຂວງບໍລິຄຳໄຊມີເມືອງປາກກະດິງ, ເມືອງຄຳເກີດ ແລະ ເມືອງບໍລິຄັນ. ສ່ວນວ່າແຂວງຄຳມ່ວນແມ່ນມີເມືອງບົວລະພາ, ເມືອງຫີນບູນ, ເມືອງມະຫາໄຊ, ເມືອງນາກາຍ, ເມືອງຍົມມະລາດ. ແຂວງສະຫວັນນະເຂດມີເມືອງທ່າປາງທອງ, ເມືອງເຊໂປນ, ເມືອງຊົນນະບູລີ, ເມືອງວິລະບູລີ ແລະ ເມືອງພິນ. ແຂວງຈຳປາສັກແມ່ນມີເມືອງບາຈຽງຈະເລີນສຸກ. ແຂວງສາລະວັນມີເມືອງເລົ່າງາມ ແລະ ເມືອງວາປີ. ສ່ວນແຂວງອັດຕະປືແມ່ນມີເມືອງສະໜາມໄຊ ແລະ ເມືອງຊານໄຊ. ດັ່ງນັ້ນຈຶ່ງແຈ້ງເຕືອນເຖິງບັນດາພໍ່ແມ່ປະຊາຊົນລາວບັນດາເຜົ່າ, ອົງການປົກຄອງທ້ອງຖິ່ນ ແລະ ອົງການຈັດຕັ້ງທຸກພາກສ່ວນ ໃນເຂດທີ່ມີພື້ນທີ່ທີ່ມີຄວາມສ່ຽງ ຈົ່ງໄດ້ລະມັດລະວັງຕໍ່ກັບສະພາບຝົນຕົກໜັກ ເຊິ່ງຈະເຮັດໃຫ້ມີນ້ຳຖ້ວມຊຸ ແລະ ກະດິນເຈື່ອນ. ດັ່ງນັ້ນຈຶ່ງຂໍແຈ້ງໃຫ້ບັນດາທ່ານນັ້ນຕ້ອງໄດ້ໝັ່ນຕິດຕາມຂ່າວພະຍາກອນອາກາດເປັນປະຈຳ ແລະ ລະດັບນ້ຳຈາກທາງກົມອຸຕຸນິຍົມ ແລະ ອຸທົກກະສາດຢ່າງຕໍ່ເນື່ອງ. ປະທານສະພາທິສະດີສູນກາງພັກປະຊາຊົນປະຕິວັດລາວ ພົບປະກັບຫົວໜ້າສະຖາບັນການເມືອງແຫ່ງຊາດ ໂຮຈິມິນ, ຮອງປະທານຜູ້ປະຈຳການສະພາທິສະດີສູນກາງພັກ ເນື່ອງໃນໂອກາດເດີນທາງມາເຄື່ອນໄຫວຢ້ຽມຢາມ ສປປ ລາວ ແລະ ພິເສດແມ່ນໃນໄລຍະສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດຕັ້ງການເຊື່ອມຊຶມເລົ່າມູນເຊື້ອ 2 ວັນປະຫວັດສາດລາວ ແລະ ຫວຽດນາມ. ໃນໂອກາດນີ້, ສະຫາຍສາດສະດາຈານປະລິນຍາເອກ ກິແກ້ວ ໄຂຄຳພິທູນ ໄດ້ຕີລາຄາສູງຕໍ່ການມາຢ້ຽມຢາມ ແລະ ເຮັດວຽກຂອງສະຫາຍ ດວນ ມິງຮວນ ພ້ອມຄະນະໃນຄັ້ງນີ້ ແມ່ນດຳເນີນໄປໃນທ່າມກາງບັນຍາກາດທີ່ສອງພັກສອງລັດ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ກຳລັງຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຕົນເຂົ້າສູ່ຕົວຈິງ. ພິເສດແມ່ນຢູ່ໃນໄລຍະທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີການຈັດຕັ້ງການເຊື່ອມຊຶມເລົ່າມູນເຊື້ອ 2 ວັນປະຫວັດສາດ ຄື ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 64 ປີ ແລະ ວັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 49 ປີ ຢ່າງເປັນຂະບວນການຟົດຟື້ນ. ທ່ານຜູ້ຊົມ, ໃນປີໜ້ານີ້ແມ່ນປີຄົບຮອບສຳຄັນຂອງສອງພັກສອງລັດ ທີ່ພວກເຮົາຈະໄດ້ພ້ອມກັນຫ້າງຫາກະກຽມ ແລະ ປະສານສົມທົບກັນໃນການຈັດຕັ້ງການສະເຫຼີມສະຫຼອງວັນປະຫວັດສາດດັ່ງກ່າວ. ການພົວພັນຮ່ວມມືລະຫວ່າງສະພາທິສະດີສູນກາງພັກຄອມມູນິດຫວຽດນາມ ແລະ ສະພາທິສະດີພັກປະຊາຊົນປະຕິວັດລາວ ໄດ້ຈັດຕັ້ງປະຕິບັດຕາມບົດບັນທຶກການຮ່ວມມືຢ່າງມີຜົນສຳເລັດໃນຫຼາຍດ້ານ, ໂດຍສະເພາະການຈັດຕັ້ງຜັດປ່ຽນກັນເປັນເຈົ້າພາບໃນການດຳເນີນກອງປະຊຸມສອງພັກລາວ-ຫວຽດນາມ, ການແລກປ່ຽນບົດຮຽນທາງດ້ານທິດສະດີ ແລະ ພຶດຕິກຳກ່ຽວກັບບັນຫາຕ່າງໆ, ເຊິ່ງໄດ້ກາຍເປັນພື້ນຖານບ່ອນອີງສຳຄັນໃຫ້ແກ່ການປັບປຸງບູລະນະແນວທາງນະໂຍບາຍຂອງພັກ. ບັນດາໝາກຜົນໃນການຈັດຕັ້ງປະຕິບັດບົດບັນທຶກການຮ່ວມມືສອງຝ່າຍ ໄດ້ມີປະສິດທິຜົນ ແລະ ບັນລຸໄດ້ຕາມລະດັບຄາດໝາຍທີ່ວາງໄວ້. ການມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວຂອງສະຫາຍພ້ອມຄະນະໃນຄັ້ງນີ້ ຈະປະສົບຜົນສຳເລັດ, ທັງເປັນການປະກອບສ່ວນສຳຄັນໃນການເພີ່ມພູນຄູນສ້າງ ແລະ ເສີມຂະຫຍາຍສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ການເປັນຫຸ້ນສ່ວນຍຸດທະສາດລາວ-ຫວຽດນາມ, ຫວຽດນາມ-ລາວ ຈົ່ງໝັ້ນຄົງທະນົງແກ່ນ ແລະ ແຕກດອກອອກຜົນຍິ່ງຂຶ້ນ. ສອງສະຖາບັນການເມືອງການປົກຄອງລາວ ແລະ ໂຮຈິມິນ ໄດ້ສືບຕໍ່ໃນການເພີ່ມທະວີການຮ່ວມມືຮອບດ້ານໃນການກໍ່ສ້າງບຳລຸງພະນັກງານ, ວຽກງານຄົ້ນຄວ້າວິທະຍາສາດການເມືອງການປົກຄອງ. ໃນຕອນບ່າຍຂອງມື້ວັນທີ 4 ສິງຫາ 2026 ນີ້, ຢູ່ທີ່ສະຖາບັນການເມືອງການປົກຄອງແຫ່ງຊາດ ໄດ້ມີການພົບປະສອງຝ່າຍ ລະຫວ່າງສະຫາຍປະລິນຍາເອກ ອະນຸພາບ ຕຸນາລົມ ເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດ ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ສະຫາຍຮອງສາດສະດາຈານປະລິນຍາເອກ ດວນ ມິງຮວນ ກຳມະການກົມການເມືອງສູນກາງພັກ, ຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ. ໂດຍທັງສອງຝ່າຍໄດ້ມີການແຈ້ງໃຫ້ເຫັນເຖິງສະພາບການລວມທີ່ພົ້ນເດັ່ນຂອງທາງສະຖາບັນຕົນເອງໄດ້ຮັບຊາບ, ພ້ອມທັງໄດ້ຕີລາຄາສູງຕໍ່ກັບການຮ່ວມມືສອງຝ່າຍໃນໄລຍະທີ່ຜ່ານມາ, ເຊິ່ງສອງສະຖາບັນແມ່ນໄດ້ເພີ່ມທະວີການແລກປ່ຽນບົດຮຽນທາງດ້ານວິຊາການ, ເນື້ອໃນໂຄງການຫຼັກສູດບຳລຸງກໍ່ສ້າງພະນັກງານ, ຮ່ວມກັນຄົ້ນຄວ້າວິທະຍາສາດໃນເວທີສອງຝ່າຍ ແລະ ຫຼາຍຝ່າຍ. ໃນຕໍ່ໜ້າ, ສອງສະຖາບັນແມ່ນຈະສຸມໃສ່ໃນການຮ່ວມມືຢ່າງເລິກເຊິ່ງ ໃນການຈັດຕັ້ງຜັນຂະຫຍາຍເນື້ອໃນບົດບັນທຶກການຮ່ວມມືລະຫວ່າງສອງສະຖາບັນທີ່ໄດ້ມີການລົງນາມຮ່ວມກັນແລ້ວນັ້ນ, ບົນພື້ນຖານເນື້ອໃນຮູບການໃໝ່ ຕິດພັນກັບການຫັນປ່ຽນເປັນດິຈິຕອນ, ແລກປ່ຽນຄະນະຜູ້ແທນຂັ້ນສູງ, ຄະນະຜູ້ແທນຂັ້ນວິຊາການ ເພື່ອແລກປ່ຽນຖອດຖອນບົດຮຽນໃນວຽກງານກໍ່ສ້າງບຳລຸງພະນັກງານຂອງສອງສະຖາບັນ, ສືບຕໍ່ຮ່ວມກັນໃນການຄົ້ນຄວ້າວິທະຍາສາດເຂົ້າສູ່ລວງເລິກຕາມກົນໄກສອງຝ່າຍ ແລະ ຫຼາຍຝ່າຍ, ສະເໜີໃຫ້ສອງສະຖາບັນຮ່ວມກັນໃນການສ້າງເປັນໂຄງການຄົ້ນຄວ້າ, ເກັບກຳ ແລະ ຮຽບຮຽງເອກະສານກ່ຽວກັບປະທານໄກສອນ ພົມວິຫານ, ສືບຕໍ່ໃນການແລກປ່ຽນບົດຮຽນການກໍ່ສ້າງບຳລຸງພະນັກງານໃນສະພາບການໃໝ່, ບົດຮຽນໃນການສ້າງຫຼັກສູດການຮຽນການສອນ ໂດຍຕິດພັນກັບການຫັນເອົາເນື້ອໃນຈິດໃຈມະຕິກອງປະຊຸມໃຫຍ່ຂອງພັກເຂົ້າມາໝູນໃຊ້ໃນເນື້ອໃນຂອງການສິດສອນຢູ່ພາຍໃນໂຮງຮຽນພັກ, ສືບຕໍ່ໃນການກໍ່ສ້າງ ສືບຕໍ່ສຳລັບວຽກງານໂຄງການກໍ່ສ້າງສະຖາບັນພາກໃຕ້ ໃຫ້ໄດ້ມີການລົງມືໃນການຈັດຕັ້ງປະຕິບັດໂດຍໄວ ແລະ ໃນປີ 2027 ທີ່ຈະມາເຖິງນີ້ ແມ່ນເປັນປີສາມັກຄີໃຫຍ່ ເຊັ່ນ ວັນເຊັນສົນທິສັນຍາມິດຕະພາບ ແລະ ການຮ່ວມມືລາວ-ຫວຽດນາມຄົບຮອບ 50 ປີ, ວັນສ້າງຕັ້ງສາຍພົວພັນການທູດລາວ-ຫວຽດນາມຄົບຮອບ 65 ປີ. ເຫັນໄດ້ວ່າສອງສະຖາບັນແມ່ນຈະມີການສ້າງກິດຈະກຳຮ່ວມກັນ ເພື່ອເປັນການສະເຫຼີມສະຫຼອງໃຫ້ແກ່ວັນສຳຄັນດັ່ງກ່າວນີ້. ລາວ ແລະ ຫວຽດນາມໄດ້ຈັດສຳມະນາວິທະຍາສາດເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍຈະສັງລວມເປັນຂໍ້ມູນສະເໜີແນະແນວທາງນະໂຍບາຍ ເພື່ອລາຍງານຕໍ່ສອງພັກ ແລະ ລັດຖະບານ ໃຫ້ສາມາດຜັນຂະຫຍາຍເຂົ້າສູ່ພຶດຕິກຳຕົວຈິງ ແລະ ເປັນບ່ອນອີງອັນໜັກແໜ້ນທາງດ້ານທິດສະດີ ເພື່ອສ້າງພື້ນຖານເສດຖະກິດໃຫ້ມີຄວາມເຂັ້ມແຂງ. ເພື່ອຜັນຂະຫຍາຍມະຕິຂອງກົມການເມືອງສູນກາງພັກວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ເປັນຮູບປະທຳ ແລະ ຍົກລະດັບການຄົ້ນຄວ້າວິທະຍາສາດໃນດ້ານທິດສະດີ ແລະ ພຶດຕິກຳຕົວຈິງ ມີຄວາມໜັກແໜ້ນເລິກເຊິ່ງ ໃນການນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາ. ໃນວັນທີ 5 ສິງຫາ 2026 ທີ່ນະຄອນຫຼວງວຽງຈັນ ໄດ້ມີການສຳມະນາວິທະຍາສາດລາວ-ຫວຽດນາມ ພາຍໃຕ້ຫົວຂໍ້ ເສດຖະກິດເອກະລາດເປັນເຈົ້າຕົນເອງ, ຂໍ້ລິເລີ່ມຂອງສາທາລະນະລັດປະຊາທິປະໄຕປະຊາຊົນລາວ ແລະ ບົດຮຽນປະສົບການຂອງສາທາລະນະລັດສັງຄົມນິຍົມຫວຽດນາມ. ໂດຍປີນີ້ເຈົ້າພາບແມ່ນສະຖາບັນຄົ້ນຄວ້າວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດລາວ. ເຂົ້າຮ່ວມມີຮອງສາດສະດາຈານປະລິນຍາເອກ ດວນ ມິງຮວນ ກຳມະການກົມການເມືອງສູນກາງພັກຄອມມູນິດຫວຽດນາມ, ຫົວໜ້າສະຖາບັນການເມືອງແຫ່ງຊາດໂຮຈິມິນ, ມີປະລິນຍາເອກ ອະນຸພາບ ຕຸນາລົມ ຄະນະເລຂາທິການສູນກາງພັກປະຊາຊົນປະຕິວັດລາວ, ຫົວໜ້າສະຖາບັນການເມືອງ ແລະ ການປົກຄອງແຫ່ງຊາດລາວ, ມີປະລິນຍາເອກ ລີເບີ ລີບົວປາວ ກຳມະການສູນກາງພັກ, ປະທານສະຖາບັນວິທະຍາສາດເສດຖະກິດ ແລະ ສັງຄົມແຫ່ງຊາດ ແລະ ສາດສະດາຈານປະລິນຍາເອກ ເລ ວັນເລີຍ ກຳມະການຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ປະທານສະຖາບັນບັນດິດວິທະຍາສາດສັງຄົມຫວຽດນາມ, ມີຜູ້ຕາງໜ້າສອງຊາດເຂົ້າຮ່ວມ. ການສຳມະນາແມ່ນໄດ້ນຳສະເໜີດ້ານທິດສະດີ, ຜົນສຳເລັດ ແລະ ບົດຮຽນອັນລ້ຳຄ່າຈາກ 40 ປີແຫ່ງການປ່ຽນແປງໃໝ່ຂອງລາວ ແລະ ສາທາລະນະລັດສັງຄົມນິຍົມຫວຽດນາມ ໃນການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ໂດຍສະເພາະແມ່ນການແກ້ໄຂສາຍພົວພັນສັດຈະວິພາກລະຫວ່າງການເປັນເຈົ້າຕົນເອງ ແລະ ການເຊື່ອມໂຍງສາກົນ. ນັກວິທະຍາສາດຈາກສອງຊາດຍັງຈະໄດ້ຮ່ວມກັນສົນທະນາແລກປ່ຽນຄຳຄິດຄຳເຫັນກ່ຽວກັບການພັດທະນາກຳລັງການຜະລິດທັນສະໄໝ ບົນພື້ນຖານວິທະຍາສາດ, ເຕັກໂນໂລຊີ, ນະວັດຕະກຳ ແລະ ການຫັນເປັນດິຈິຕອນ ເພື່ອເປັນບ່ອນອີງ ໃນການວາງນະໂຍບາຍ ແລະ ແຜນພັດທະນາເສດຖະກິດສັງຄົມຂອງສອງປະເທດໃນຕໍ່ໜ້າ ໃຫ້ມີປະສິດທິພາບ ແລະ ປະສິດທິຜົນສູງ. ຜົນສຳເລັດຂອງການສຳມະນາໃນຄັ້ງນີ້ຈະຖືກສັງລວມເປັນຂໍ້ມູນສະເໜີແນະທາງດ້ານນະໂຍບາຍ ເພື່ອລາຍງານຕໍ່ສອງພັກ ແລະ ລັດຖະບານ ໃຫ້ສາມາດຜັນຂະຫຍາຍເຂົ້າສູ່ພຶດຕິກຳຕົວຈິງ ແລະ ເປັນບ່ອນອີງອັນໜັກແໜ້ນ ໃນການປະຕິບັດເປົ້າໝາຍຂອງພັກ ແລະ ລັດຖະບານ ໃນການນຳພາປະເທດຊາດຫຼຸດພົ້ນອອກຈາກສະຖານະພາບປະເທດດ້ອຍພັດທະນາຢ່າງມີຄຸນນະພາບໃນທ້າຍປີ 2026 ແລະ ສ້າງບາດກ້າວກະໂດດໄປສູ່ການເປັນປະເທດລາຍຮັບປານກາງສູງໃນປີ 2035 ຕາມວິໄສທັດທີ່ວາງໄວ້. ພ້ອມດຽວກັນນີ້, ເພື່ອເປັນການລະນຶກເຖິງມູນເຊື້ອອັນພິລາດອາດຫານຂອງແມ່ຍິງລາວ, ສະຫະພັນແມ່ຍິງຂອງທາງກະຊວງການເງິນກໍໄດ້ພ້ອມກັນຫວນຄືນມູນເຊື້ອ ແລະ ສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ສະຫະພັນແມ່ຍິງກະຊວງການເງິນໄດ້ພ້ອມກັນຫວນຄືນມູນເຊື້ອ ແລະ ສະເຫຼີມສະຫຼອງວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 71 ປີ. ເຂົ້າຮ່ວມໂດຍມີທ່ານ ຜາສຸກ ວົງວິຈິດ ຮອງປະທານສູນກາງສະຫະພັນແມ່ຍິງລາວ, ທ່ານນາງ ເພັດສະໝອນສອນ ຮອງລັດຖະມົນຕີກະຊວງການເງິນ, ມີປະທານສະຫະພັນແມ່ຍິງຂອງທາງກະຊວງການເງິນ, ມີອະດີດການນຳຂັ້ນກົມ, ຄອບຄົວຄະນະນຳ, ເອື້ອຍນ້ອງສະຫະພັນແມ່ຍິງຂອງທາງກະຊວງການເງິນເຂົ້າຮ່ວມ. ທ່ານນາງ ເພັດສະໝອນສອນ ໄດ້ກ່າວວ່າ ໄລຍະ 71 ປີທີ່ຜ່ານມາ, ສະຫະພັນແມ່ຍິງລາວແມ່ນໄດ້ກາຍເປັນອົງການຈັດຕັ້ງມະຫາຊົນທີ່ເຂັ້ມແຂງ, ເປັນຕົວແທນໃຫ້ແກ່ສິດ ແລະ ຜົນປະໂຫຍດອັນຊອບທຳຂອງແມ່ຍິງລາວບັນດາເຜົ່າ. ສະຫະພັນແມ່ຍິງລາວແມ່ນໄດ້ຖືກສ້າງຕັ້ງຂຶ້ນໃນສະພາບການທີ່ປະເທດຊາດຍັງຕົກຢູ່ໃນໄຟສົງຄາມ ແລະ ເປັນການປຸກລະດົມຈັດຕັ້ງແມ່ຍິງລາວໃຫ້ກາຍເປັນກຳລັງແຮງອັນສຳຄັນໃນພາລະກິດຂອງການຕໍ່ສູ້ກູ້ຊາດ. ພາຍໃຕ້ແສງສະຫວ່າງຂອງທວນໄຟປະຕິວັດ, ແມ່ຍິງລາວໄດ້ມີຄວາມຕື່ນຕົວທາງດ້ານການເມືອງ ຈາກແມ່ຍິງກຸ່ມນ້ອຍໜຶ່ງທີ່ຖືກມອບໝາຍຈາກພັກໃຫ້ເປັນແກນນຳຂອງແມ່ຍິງໃນການປະຕິວັດ, ໄດ້ສ້າງຂະບວນການທີ່ແຜ່ກະຈາຍອອກໄປເປັນວົງກວ້າງ ຢູ່ໃນຂອບເຂດທົ່ວປະເທດ. ແມ່ຍິງລາວບໍ່ພຽງແຕ່ໄດ້ເປັນກຳລັງໃຈໃຫ້ແກ່ສາມີ, ລູກ ແລະ ອ້າຍນ້ອງທີ່ຢູ່ແນວໜ້າເທົ່ານັ້ນ, ແຕ່ວ່າກໍຍັງໄດ້ເຂົ້າຮ່ວມໃນການຕໍ່ສູ້ຢ່າງຈິງຈັງ, ບໍ່ວ່າຈະເປັນການຂົນສົ່ງສະບຽງອາຫານ, ການປິ່ນປົວບາດແຜ, ການເປັນນັກສືບ ຫຼືວ່າເປັນຜູ້ທີ່ຈັບປືນຂຶ້ນຕໍ່ສູ້. ພວກແມ່, ພວກປ້າ, ນັກເຄື່ອນໄຫວປະຕິວັດຂອງພວກເຮົາ ແຕ່ກ່ອນແມ່ນໄດ້ໃຊ້ຍຸດໂທບາຍທຳລາຍສັດຕູເປັນຢ່າງດີ ແລະ ປ້ອງກັນຊຸກເຊື່ອງນັກປະຕິວັດບໍ່ໃຫ້ຖືກສັດຕູນັ້ນຈັບກຸມ ແລະ ພົ້ນເດັ່ນໄປກວ່ານັ້ນທີ່ສຸດນັ້ນກໍຄືການນຳພາຜູ້ນຳອອກຈາກຄຸກທີ່ບໍ່ມີສຽງລະເບີດແຕກ. ແລະ ນອກຈາກນັ້ນ, ມູນເຊື້ອອັນພິລາດອາດຫານຂອງແມ່ຍິງລາວ ພາຍຫຼັງທີ່ປະເທດຊາດໄດ້ຮັບການປົດປ່ອຍ, ພາລະກິດຂອງສະຫະພັນແມ່ຍິງລາວກໍໄດ້ຫັນປ່ຽນເຂົ້າສູ່ການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ຕະຫຼອດໄລຍະນີ້, ທາງສະຫະພັນແມ່ຍິງລາວກໍໄດ້ສືບຕໍ່ໃນການເສີມສ້າງຄວາມສາມັກຄີ, ຍົກສູງບົດບາດຂອງແມ່ຍິງໃນທຸກຂົງເຂດ, ບໍ່ວ່າຈະເປັນການເມືອງ, ເສດຖະກິດ, ສັງຄົມ ແລະ ວັດທະນະທຳ, ການສ້າງຫຼາຍຜົນງານ ຮ່ວມຄຽງບ່າຄຽງໄຫຼ່ກັບເພດຊາຍ, ຈົນສາມາດເວົ້າໄດ້ວ່າແມ່ຍິງລາວໄດ້ກາຍເປັນພະນັກງານນຳພາ, ເປັນນັກວິຊາການ, ເປັນຜູ້ປະກອບການ, ເປັນນັກພັດທະນາທີ່ທັນສະໄໝ ແລະ ເປັນແມ່ທີ່ເຂັ້ມແຂງ. ສະຫະພັນແມ່ຍິງລາວໄດ້ມີບົດບາດສຳຄັນຢ່າງຍິ່ງໃນການສົ່ງເສີມຄວາມສະເໝີພາບຍິງຊາຍ, ການປົກປ້ອງສິດທິແມ່ຍິງ ແລະ ເດັກນ້ອຍ, ພ້ອມທັງກຳລັງຫຼັກໃນການສ້າງຄອບຄົວໃຫ້ມີຄວາມຜາສຸກ ແລະ ກ້າວໜ້າ. ສະເພາະໃນຂະແໜງການເງິນກໍໄດ້ລວມເອົາເອື້ອຍນ້ອງແມ່ຍິງ, ພາຍຫຼັງທີ່ໄດ້ມີການໂຮມກະຊວງ ກໍໄດ້ມີການບັນລຸໃນການຈັດຕັ້ງປະຕິບັດການປັບປຸງການຈັດຕັ້ງຂອງຕົນເອງ, ໂດຍໄດ້ມີການບົ່ງຕົວແຕ່ງຕັ້ງຄະນະສະຫະພັນແມ່ຍິງຂອງກະຊວງ ແລະ ສຳເລັດການສ້າງຕັ້ງໜ່ວຍແມ່ຍິງຈຳນວນ 27 ໜ່ວຍຮາກຖານ. ພ້ອມດຽວກັນນັ້ນກໍໄດ້ສຳເລັດກອງປະຊຸມສະຫຼຸບຜົນງານ 5 ປີຂອງທາງສະຫະພັນແມ່ຍິງກະຊວງການເງິນ, ແມ່ນຍາດມາໄດ້ມີຜົນສຳເລັດຫຼາຍອັນໃນຫຼາຍດ້ານ ແລະ ຮັກສາມູນເຊື້ອອັນດີງາມ, ຄວາມສາມັກຄີ, ຄວາມສາມາດ ຕໍ່ກັບນ້ຳໃຈ, ອົດທົນ ແລະ ເສຍສະຫຼະໃຫ້ແກ່ຄອບຄົວ, ກາຍເປັນແມ່ທີ່ດີ ແລະ ເປັນທີ່ອົບອຸ່ນໃຫ້ແກ່ຄອບຄົວ, ລູກ ແລະ ເປັນກຳລັງແຮງໃຫ້ແກ່ການພັດທະນາຄອບຄົວ, ອອກເຫື່ອເທແຮງໃນການກໍ່ສ້າງຕົນເອງ ກໍຄືໃນຂະບວນການຂອງການພັດທະນາ ແລະ ສ້າງສາປະເທດຊາດ, ໂດຍໄດ້ມີການປະກອບສ່ວນຢ່າງຕັ້ງໜ້າຄຽງບ່າຄຽງໄຫຼ່ກັບອ້າຍນ້ອງຊາຍ ໄດ້ຢ່າງບໍ່ຮູ້ອິດຮູ້ເມື່ອຍ, ຍາດໄດ້ຜົນງານຫຼາຍດ້ານທີ່ພົ້ນເດັ່ນ. ກະຊວງສຶກສາທິການ ແລະ ກິລາ ຮ່ວມກັບລັດຖະບານອົດສະຕາລີ ໄດ້ນຳສະເໜີເຄື່ອງມືປະເມີນຕົນເອງສຳລັບຄູຊັ້ນປະຖົມສຶກສາ ເພື່ອສົ່ງເສີມຄຸນນະພາບການສອນ, ເຊິ່ງຈະຊ່ວຍໃຫ້ຄູສະທ້ອນຄືນການປະຕິບັດໜ້າທີ່ຂອງຕົນເອງ, ການກຳນົດຄວາມຕ້ອງການການຮຽນຮູ້ເພີ່ມຕື່ມທາງດ້ານວິຊາຊີບ ແລະ ການປັບປຸງການສອນໃນຫ້ອງຮຽນ. ກອງປະຊຸມນຳສະເໜີເຄື່ອງມືປະເມີນຕົນເອງສຳລັບຄູຊັ້ນປະຖົມສຶກສາ ໄດ້ຈັດຂຶ້ນໃນວັນທີ 4 ສິງຫາ ປີ 2026 ຢູ່ນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານຮ່ວມຂອງປະລິນຍາເອກ ລຳພູນ ຫຼວງໄຊ ຫົວໜ້າກົມພັດທະນາຄູ ແລະ ການບໍລິຫານການສຶກສາ, ທ່ານນາງ ເຄດ ກູດຟູດ ເລຂານຸການໂທ ສະຖານທູດອົດສະຕາລີປະຈຳລາວ, ມີບັນດາກົມທີ່ກ່ຽວຂ້ອງ ພ້ອມພະແນກສຶກສາທິການ ແລະ ກິລາແຂວງແປດແຂວງ, ວິທະຍາໄລຄູທັງແປດແຫ່ງ ແລະ ຄູ່ຮ່ວມພັດທະນາເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ເພື່ອສົ່ງເສີມການພັດທະນາວິຊາຊີບຄູ ແລະ ປັບປຸງຄຸນນະພາບການສຶກສາຊັ້ນປະຖົມສຶກສາ, ເປັນເຄື່ອງມືປະເມີນຕົນເອງສຳລັບຄູ, ແມ່ນບາດກ້າວສຳຄັນໃນການສະໜັບສະໜູນຄູໃຫ້ສະທ້ອນຄືນເຖິງການປະຕິບັດວຽກງານຂອງເຂົາເຈົ້າ, ເພື່ອເສີມສ້າງທັກສະ ແລະ ຕອບສະໜອງຄວາມຕ້ອງການຂອງນັກຮຽນໃຫ້ດີຂຶ້ນ. ໂອກາດນີ້, ປະລິນຍາເອກ ລຳພູນ ຫຼວງໄຊ ໄດ້ກ່າວວ່າ, ການເຊື່ອມໂຍງເຄື່ອງມືປະເມີນຕົນເອງສຳລັບຄູກັບມາດຕະຖານການສອນຊັ້ນປະຖົມສຶກສາ ເປັນການສ້າງລະບົບທີ່ເຂັ້ມແຂງຂຶ້ນ ເພື່ອສະໜັບສະໜູນຄຸນນະພາບການສອນ ແລະ ປະກອບສ່ວນເຂົ້າໃນການປັບປຸງຜົນການຮຽນຂອງນັກຮຽນທຸກຄົນໃຫ້ດີຂຶ້ນ. ລັດຖະບານອົດສະຕາລີເປັນຄູ່ຮ່ວມມືທີ່ຍາວນານ ແລະ ໃຫ້ການສະໜັບສະໜູນດ້ານວິຊາການ ພ້ອມດ້ວຍງົບປະມານຢ່າງຕໍ່ເນື່ອງ ໂດຍຜ່ານແຜນງານບີຄົວ. ທ່ານນາງ ເຄດ ກູດຟູດ ໄດ້ກ່າວວ່າ, ການສະໜັບສະໜູນຄູແມ່ນວິທີທີ່ສຳຄັນວິທີໜຶ່ງໃນການສົ່ງເສີມການສຶກສາ ໂດຍຜ່ານແຜນງານບີຄົວ. ລັດຖະບານອົດສະຕາລີມີຄວາມພາກພູມໃຈທີ່ໄດ້ຮ່ວມມືກັບກະຊວງສຶກສາທິການ ແລະ ກິລາ ໃນຄວາມພະຍາຍາມຮ່ວມກັນ ເພື່ອສ້າງຄູໃຫ້ມີຄວາມໝັ້ນໃຈ ແລະ ມີຄວາມສາມາດ ເພື່ອປະຕິບັດການຮຽນການສອນທີ່ມີຄຸນນະພາບໃຫ້ແກ່ເດັກທຸກຄົນ. ທ່ານຜູ້ຊົມທີ່ເຄົາລົບ, ດັ່ງທີ່ເຮົາໄດ້ແຈ້ງກັນໃນຕົ້ນໆຂອງ ເຈົ້າ ການນຳສະເໜີຂ່າວເນາະ ກ່ຽວກັບໄລຍະນີ້ ທ່ານຜູ້ຊົມທ່ານໃດທີ່ຈະເດີນທາງໄປທາງໄກ ກໍຕ້ອງໄດ້ຕິດຕາມເລື່ອງຂອງສະພາບດິນຟ້າອາກາດ ເຈົ້າ ຕິດຕາມຂໍ້ມູນຂ່າວສານຈາກທາງກົມອຸຕຸນິຍົມ ແລະ ອຸທົກກະສາດ. ອັນນີ້ມີການແຈ້ງເຕືອນມາ ທ່ານຜູ້ຊົມ ແຈ້ງເຕືອນວ່າລົດທຸກປະເພດບໍ່ສາມາດສັນຈອນໄດ້ ເສັ້ນທາງຂາດຢູ່ທາງພູຜາມ່ານຂອງເມືອງຄູນຄຳ. ປັດຈຸບັນນີ້ສະພາບເສັ້ນທາງພູຜາມ່ານຂອງເມືອງຄູນຄຳ ແຂວງຄຳມ່ວນນີ້ແມ່ນຖືກຕັດຂາດ, ລົດທຸກປະເພດບໍ່ສາມາດສັນຈອນໄປໄດ້. ອັນນີ້ເປັນການແຈ້ງເຕືອນໃນມື້ວັນທີ 5 ສິງຫານີ້ ແລະ ປັດຈຸບັນນີ້ກໍຍັງຄົງລໍຖ້າທາງພາກສ່ວນທີ່ກ່ຽວຂ້ອງນັ້ນລົງໄປໃຫ້ການຊ່ວຍເຫຼືອ ຫຼືວ່າໄປແກ້ໄຂຕໍ່ກັບບັນຫາດັ່ງກ່າວນີ້. ເຈົ້າ. ເຊິ່ງເນື່ອງຈາກວ່າໄດ້ມີສະພາບຝົນຕົກໜັກຕິດຕໍ່ກັນຫຼາຍວັນໃນໄລຍະນີ້ ເຊິ່ງໄດ້ສົ່ງຜົນກະທົບໂດຍກົງຕໍ່ກັບເສັ້ນທາງຄົມມະນາຄົມໃນຫຼາຍບ່ອນ, ໂດຍສະເພາະກໍແມ່ນເສັ້ນທາງພູຜາມ່ານ, ກະແສນ້ຳໄດ້ເຊາະເຈື່ອນໜ້າດິນຢ່າງຮຸນແຮງ ຈົນເຮັດໃຫ້ເສັ້ນທາງດັ່ງກ່າວນີ້ຖືກເຊາະເຈື່ອນທາງຂາດ ແລະ ກໍລົດບັນທຸກທຸກປະເພດ, ລົດທຸກປະເພດນີ້ບໍ່ສາມາດສັນຈອນໄປມາໄດ້ເນາະ ແລະ ສຳລັບພໍ່ແມ່ປະຊາຊົນ ລວມໄປເຖິງຜູ້ປະກອບການຂົນສົ່ງ ແມ່ນໃຫ້ມີຜູ້ໃດທີ່ວ່າມີຄວາມຈຳເປັນທີ່ຈະຕ້ອງໄດ້ເດີນທາງຜ່ານເສັ້ນທາງດັ່ງກ່າວນີ້ ແມ່ນຖ້າວ່າບໍ່ຈຳເປັນກໍບໍ່ຢາກໃຫ້ໄປເນາະ. ແຕ່ວ່າພ້ອມດຽວກັນນີ້ເພິ່ນກໍຍັງໄດ້ແຈ້ງເຕືອນວ່າ ຢາກໃຫ້ຫຼີກລ່ຽງເສັ້ນທາງດັ່ງກ່າວນີ້ ແລ້ວກໍຊອກຫາເສັ້ນທາງທາງເລືອກອື່ນເນາະ ເພື່ອທີ່ຈະອອກໄປໃນເສັ້ນທາງອື່ນ ອັນນີ້ເພື່ອຄວາມປອດໄພເນາະ ແລະ ກ່ອນທີ່ຈະອອກເດີນທາງທຸກຄັ້ງ ທ່ານກໍຄວນຈະກວດກາ ບໍ່ວ່າຈະເປັນເລື່ອງຂອງຕິດຕາມຂໍ້ມູນຂ່າວສານຈາກທາງກົມອຸຕຸນິຍົມ ແລະ ອຸທົກກະສາດ. ທັງນີ້ກໍເພື່ອເປັນການປ້ອງກັນບໍ່ໃຫ້ມີການສູນຫາຍ ແລະ ກໍຕິດຄ້າງຢູ່ຕາມກາງທາງ. ນອກຈາກນີ້ກໍແຈ້ງໃຫ້ບັນດາພໍ່ແມ່ປະຊາຊົນທົ່ວທຸກພາກ ຈົ່ງໄດ້ມີສະຕິລະວັງຕົວຕໍ່ກັບສະພາບຝົນຕົກໜັກຕົກຫຼາຍ ທີ່ຈະເຮັດໃຫ້ມີດິນເຈື່ອນນ້ຳຖ້ວມຊຸ ແລະ ກໍການສັນຈອນນັ້ນຖືກຕັດຂາດໃນໄລຍະນີ້. ເຈົ້າ, ນອກຈາກສະພາບການນ້ຳຖ້ວມເສັ້ນທາງ ຫຼື ເຮັດເສັ້ນທາງຂາດແລ້ວ, ມາເບິ່ງການລະບາຍນ້ຳຂອງທາງເມືອງທຸລະຄົມ, ເຊິ່ງການນຳຂອງເມືອງທຸລະຄົມໄດ້ລົງຕິດຕາມຈຸດລະບາຍນ້ຳຢູ່ທາງບ້ານປາກຫາງ, ໂດຍມີທາງວິຊາການຂອງເຂື່ອນໄຟຟ້ານ້ຳມັງ 3 ສົມທົບກັບວິຊາການຂອງຫ້ອງການກະສິກຳ ແລະ ສິ່ງແວດລ້ອມຂອງເມືອງ ໄດ້ມີການເກັບກຳຂໍ້ມູນຂອງລະດັບນ້ຳ, ສາເຫດຂອງການອຸດຕັນ, ຂະໜາດຂອງຮ່ອງລະບາຍນ້ຳ ເພື່ອເປັນຂໍ້ມູນພື້ນຖານ ແລະ ຂຶ້ນແຜນງົບປະມານໃນການປັບປຸງ. ຍ້ອນເຖິງຄວາມເປັນຫ່ວງເປັນໃຍຕໍ່ກັບພື້ນຖານການດຳລົງຊີວິດຂອງພໍ່ແມ່ປະຊາຊົນ ໃຫ້ໄດ້ຮັບການແກ້ໄຂທີ່ເໝາະສົມ, ໃນຕອນບ່າຍຂອງວັນທີ 4 ສິງຫາທີ່ຜ່ານມານີ້, ການນຳຂອງເມືອງທຸລະຄົມແຂວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ໄດ້ມີການລົງຕິດຕາມ ແລະ ເກັບກຳຂໍ້ມູນຢູ່ຈຸດລະບາຍນ້ຳກ້ອງທາງເລກ 10 ຢູ່ເຂດບ້ານປາກຫາງ ແລະ ບ້ານໃກ້ຄຽງ. ທ່ານຜູ້ຊົມ, ການລົງຕິດຕາມສະພາບນ້ຳໃນຄັ້ງນີ້, ທາງວິຊາການຂອງເຂື່ອນໄຟຟ້ານ້ຳມັງ 3 ໄດ້ສົມທົບກັບວິຊາການຂອງຫ້ອງການກະສິກຳ ແລະ ສິ່ງແວດລ້ອມຂອງເມືອງ ໄດ້ມີການເກັບກຳຂໍ້ມູນລະດັບນ້ຳ, ສາເຫດຂອງການອຸດຕັນ, ຂະໜາດຂອງຮ່ອງລະບາຍນ້ຳ ເພື່ອເປັນຂໍ້ມູນພື້ນຖານ ແລະ ຂຶ້ນແຜນງົບປະມານໃນການປັບປຸງ. ເຈົ້າ, ພ້ອມດຽວກັນນີ້ ການລ່ວງຮ່ອງລະບາຍນ້ຳໃຫ້ເລິກ ແລະ ກໍກວ້າງຂຶ້ນຕື່ມນີ້ ຈະສາມາດຊ່ວຍໃນການຈັດຕັ້ງປະຕິບັດໃນປີຕໍ່ໄປໄດ້ເນາະ. ຫຼັງຈາກທີ່ມີການປະຕິບັດສຳເລັດແລ້ວ ແມ່ນຈະອຳນວຍຄວາມສະດວກໃນການບໍລິຫານນ້ຳໄດ້ດີ ເຊັ່ນວ່າການໄຫຼວຽນຂອງນ້ຳກໍຈະສະດວກຂຶ້ນຕື່ມອີກ ແລະ ກໍຫຼຸດຜ່ອນບັນຫານ້ຳຖ້ວມຂັງຢູ່ຕາມເສັ້ນທາງ ຢູ່ໃນໄລຍະຂອງລະດູຝົນ. ປະຊາຊົນກໍສາມາດນຳໃຊ້ນ້ຳເຂົ້າໃນການຜະລິດກະສິກຳໃນລະດູແລ້ງ ແລະ ຢູ່ໃນເຂດດັ່ງກ່າວນີ້ ແລະ ພ້ອມດຽວກັນນີ້ ເພິ່ນກໍໄດ້ຮຽກຮ້ອງມາຍັງບັນດາພໍ່ແມ່ປະຊາຊົນໃນຂອບເຂດຮ່ອງລະບາຍນ້ຳນີ້ ກໍຈົ່ງໃຫ້ຄວາມຮ່ວມມືໃນການເກັບກຳຂໍ້ມູນ ແລະ ກໍການລົງໄປປະຕິບັດຕົວຈິງຂອງທາງນັກວິຊາການ ເພື່ອເປັນການເຮັດໃຫ້ວຽກງານດັ່ງກ່າວນີ້ສຳເລັດຕາມແຜນທີ່ວາງໄວ້. ມາເບິ່ງທີ່ຂ່າວນີ້ ມັນກໍຕິດພັນກັບເລື່ອງຂອງການນຳໃຊ້ບັດປະຈຳຕົວ. ເຈົ້າ. ຫຼ້າສຸດນີ້ກໍມີຂ່າວອອກມາເນາະ ກ່ຽວກັບການນຳໃຊ້ບັດປະຈຳຕົວແບບເອເລັກໂທຣນິກ. ເຈົ້າ. ທີ່ເພິ່ນໃຊ້ວ່າໃຫ້ສາມາດໃຊ້ຜ່ານແອັບໄດ້ LA eID ນີ້. ເຈົ້າ. ເນາະ. ແຕ່ວ່າປັດຈຸບັນນີ້ບາງຄົນກໍຍັງເກີດຄວາມສັບສົນຢູ່ວ່າ ອັນໃດໃຊ້ໄດ້ ອັນໃດໃຊ້ບໍ່ໄດ້ ອັນໃດເພິ່ນໃຫ້ຢຸດແລ້ວ ແລະ ອັນໃດເພິ່ນບໍ່ໃຫ້ຢຸດນະ. ເຈົ້າ. ບາງຄົນກໍບອກວ່າ ສຳມະໂນຄົວທີ່ເຮົາໃຊ້ຢູ່ແບບເກົ່ານີ້ບໍ່ສາມາດໃຊ້ໄດ້ແລ້ວເດີເນາະ. ອັນນີ້ຫຼ້າສຸດເພິ່ນອອກມາໃຫ້ຂໍ້ມູນເພີ່ມເຕີມອີກ ເພື່ອ ເຈົ້າ ຈະໄດ້ສ້າງຄວາມກະຈ່າງແຈ້ງ ແລະ ຄວາມເຂົ້າໃຈທີ່ຖືກຕ້ອງໃຫ້ແກ່ສັງຄົມ. ເຈົ້າ. ກໍຄືພໍ່ແມ່ປະຊາຊົນເນາະ. ສຳລັບປຶ້ມສຳມະໂນຄົວທີ່ເຮົາໃຊ້ຢູ່ ມັນຈະມີຢູ່ສອງລຸ້ນ. ເຈົ້າ. ນະ. ຖ້າວ່າມາຮອດນັບເປັນລຸ້ນທີສອງເນາະ ລຸ້ນທີສອງ ລຸ້ນທີໜຶ່ງນີ້ໝາຍຄວາມວ່າຫົວໃຫຍ່ໆນັ້ນ. ຫົວໃຫຍ່. ເພິ່ນກໍປັບ ສີຟ້າເຂັ້ມ ຟ້າເຂັ້ມ ຈາກຫົວໃຫຍ່ມາເປັນຫົວນ້ອຍ. ເຈົ້າ. ຫົວນ້ອຍກໍສີຟ້າອ່ອນໆ. ເຈົ້າ. ແຕ່ວ່າຈາກຫົວນ້ອຍຟ້າອ່ອນໆນີ້ກ້າວໄປເຖິງວ່າຈະບໍ່ມີແລ້ວ. ເຈົ້າ. ແຕ່ວ່າຜູ້ໃດທີ່ຍັງມີຢູ່ນີ້ກໍແມ່ນວ່າໃຫ້ສາມາດນຳໃຊ້ໄດ້ ປົກກະຕິ. ແມ່ນລະ ປົກກະຕິ ແບບວ່າ ຄືຕົວຢ່າງວ່າຄອບຄົວເຮົາທີ່ນຳໃຊ້ອັນນ່າ ປຶ້ມສຳມະໂນຄົວແບບເກົ່ານີ້ ເຈົ້າ ກໍຍັງນຳໃຊ້ໄດ້ຈົນກວ່າວ່າຈະມີການປະກາດແຈ້ງການມາວ່າໃຫ້ມີການຢຸດເຊົາ ຈຶ່ງຄ່ອຍສາມາດຢຸດໄດ້. ເຈົ້າ. ແຕ່ໃນຂະນະດຽວກັນທີ່ຜູ້ທີ່ເຮົາບໍ່ທັນມີສຳມະໂນ ຕົວຢ່າງເນາະ ບໍ່ທັນມີສຳມະໂນຄົວເທື່ອ ບໍ່ທັນມີປຶ້ມເທື່ອນີ້ ແຕ່ເຮົາຢາກໄປອອກປຶ້ມໃໝ່ໄດ້ບໍ່? ບໍ່ໄດ້. ບໍ່ໄດ້. ເຈົ້າ ເພາະວ່າໄລຍະນີ້ແມ່ນເພິ່ນໂຈະເນາະ. ແມ່ນແລ້ວ. ແຕ່ຈະມີການສະໜອງເປັນເອກະສານຢັ້ງຢືນຂໍ້ມູນສຳມະໂນຄົວແທນ. ເຈົ້າ. ທາງເບື້ອງຂອງ ປກສ ເພິ່ນໄດ້ມີການແຈ້ງຢຸດເຊົາການອອກປຶ້ມສຳມະໂນຄົວແບບເກົ່າ ແລະ ກໍຫັນມານຳໃຊ້ໜັງສືຢັ້ງຢືນຂໍ້ມູນສຳມະໂນຄົວແທນ ແລະ ສຳລັບບຸກຄົນ ຫຼືວ່າຄອບຄົວໃດທີ່ມີປຶ້ມສຳມະໂນຄົວຢູ່ແລ້ວ ທີ່ອອກໃຫ້ໃນໄລຍະທີ່ຜ່ານມາ. ເຈົ້າ. ຄືເວົ້າແລ້ວຢ້ຳຕື່ມວ່າ ຍັງສາມາດນຳໃຊ້ໄດ້ປົກກະຕິໄປຈົນກວ່າວ່າຈະມີການແຈ້ງການລົບລ້າງ. ເຈົ້າ. ສ່ວນວ່າບຸກຄົນອື່ນທີ່ວ່າບໍ່ມີສຳມະໂນນັ້ນ ກໍບໍ່ສາມາດນຳໃຊ້ໄດ້. ເຈົ້າ. ແຕ່ບັດນີ້ມາຢ້ຳຕື່ມອີກວ່າ ສຳລັບແອັບດັ່ງກ່າວນີ້ ແອັບທີ່ເພິ່ນອອກມາກ່ອນໜ້ານີ້ ບອກວ່າເຮົາສາມາດນຳໃຊ້ແອັບໄດ້. ບາງຄົນເຂົ້າໃຈວ່າເຮົາໄປລົງທະບຽນນຳໃຊ້ແອັບເລີຍ. ເຈົ້າ. ບໍ່ໄດ້ເນາະ. ບໍ່ໄດ້. ໝາຍຄວາມວ່າທ່ານຕ້ອງມີບັດປະຈຳຕົວທີ່ເປັນດິຈິຕອນ ຫຼືວ່າຮຸ່ນໃໝ່. ລຸ້ນໃໝ່ລ່າສຸດນັ້ນເນາະ. ເຈົ້າ. ທ່ານມີບັດຕົວນັ້ນແລ້ວ ແລະ ທ່ານຈຶ່ງໄປດາວໂຫຼດແອັບມາ. ແມ່ນແລ້ວ. ແລ້ວກໍໄປຕື່ມຂໍ້ມູນໃນຫັ້ນ. ແຕ່ທາງເຈົ້າໜ້າທີ່ເອງເພິ່ນກໍຢ້ຳວ່າ ບາງຄົນກໍເປັນຫ່ວງເດ້ ຢ້ານວ່າ ໂອ້ຍ ຄັນເຮົາໄປຕື່ມຂໍ້ມູນນີ້ ມັນຈະບໍ່ມີຄວາມສ່ຽງບໍ່? ບໍ່ ເຮົາເຫັນເດີເນາະ ບັນດາ ເຈົ້າ ສະແກມເມີດຽວນີ້ມັນຫຼາຍເດ້ເນາະ. ເຈົ້າ. ມິດສາຊີບຫຼາຍ ແລ້ວກໍຫຼາຍຄົນກໍເກີດຄວາມກັງວົນ. ແຕ່ວ່າໃນຈຸດນີ້ທາງເບື້ອງຂອງເຈົ້າໜ້າທີ່ເພິ່ນກໍຢ້ຳວ່າມີຄວາມປອດໄພ. ເຈົ້າ. ສະນັ້ນແຈ້ງເຖິງທ່ານຜູ້ຊົມທາງບ້ານຕື່ມອີກວ່າ ໃຫ້ມີຄວາມເຂົ້າໃຈວ່າ ການນຳໃຊ້ປຶ້ມສຳມະໂນຄົວປັດຈຸບັນນີ້ກໍຍັງນຳໃຊ້ໄດ້ຢູ່ ສຳລັບ ເຈົ້າ ປຶ້ມເກົ່າທີ່ເຮົາມີຢູ່ ແຕ່ວ່າໃນຂະນະດຽວກັນເຮົາບໍ່ສາມາດອອກປຶ້ມໃໝ່ໄດ້ຊື່ໆ. ເຈົ້າ. ຫຼືວ່າມີການເພີ່ມ ຫຼືວ່າເພີ່ມບຸກຄົນຢູ່ໃນປຶ້ມໄດ້ ກໍຄືບໍ່ສາມາດນຳໃຊ້ເຄື່ອນໄຫວ ແຕ່ວ່າສາມາດນຳໃຊ້ຢັ້ງຢືນເຖິງຖານະ ຂໍ້ມູນຕົວຕົນຢູ່ໃນສຳມະໂນຄົວນັ້ນໄດ້ຄືເກົ່າ. ເຈົ້າ. ອັນນັ້ນກໍເປັນຂ່າວທາງເບື້ອງຂອງ ປກສ ເພິ່ນອອກມາໃຫ້ຂໍ້ມູນລະອຽດແລ້ວເນາະ. ເຈົ້າ. ມາເບິ່ງທີ່ວຽກງານຍົກລະດັບລະບົບຄຸ້ມຄອງຂໍ້ມູນການຂຶ້ນທະບຽນຍານພາຫະນະ ແລະ ການຂົນສົ່ງໃຫ້ທັນສະໄໝ, ເຊິ່ງສາມາດນຳໃຊ້ຂໍ້ມູນຂອງຍານພາຫະນະເຂົ້າໃນວຽກງານການຄຸ້ມຄອງການຈະລາຈອນທາງບົກ ເປັນຕົ້ນແມ່ນບັນຫາອຸບັດຕິເຫດທາງຫຼວງ, ການປັບໃໝຜູ້ລະເມີດລະບຽບການຈະລາຈອນທາງບົກ ແລະ ການເມີນເສີຍ, ການເສຍຄ່າທາງປະຈຳປີ, ການບັນທຸກເກີນກຳນົດ ແລະ ການບໍລິການຕ່າງໆ. ທາງກອງຄຸ້ມຄອງຍານພາຫະນະ ແລະ ການຂົນສົ່ງແບບຄົບວົງຈອນ ເປັນການລົງທຶນຮ່ວມລະຫວ່າງພາກລັດ ແລະ ເອກະຊົນ, ເຊິ່ງມີຈຸດປະສົງແມ່ນເພື່ອຍົກລະດັບລະບົບຄຸ້ມຄອງຂໍ້ມູນການຂຶ້ນທະບຽນຍານພາຫະນະ ແລະ ການຂົນສົ່ງໃຫ້ມີຄວາມທັນສະໄໝ, ສາມາດນຳໃຊ້ຂໍ້ມູນຂອງຍານພາຫະນະເຂົ້າໃນວຽກງານການຄຸ້ມຄອງການຈະລາຈອນທາງບົກ ເປັນຕົ້ນແມ່ນບັນຫາອຸບັດຕິເຫດທາງຫຼວງ, ການປັບໃໝຜູ້ລະເມີດລະບຽບການຈະລາຈອນທາງບົກ, ການເມີນເສີຍ, ການເສຍຄ່າທາງປະຈຳປີ, ການບັນທຸກເກີນກຳນົດ ແລະ ການບໍລິການຕ່າງໆ. ນອກຈາກນີ້, ລະບົບທີ່ພັດທະນາໃນໂຄງການນີ້ຍັງເປັນເຄື່ອງມືໃນການເກັບກຳ, ວິເຄາະ ແລະ ສະຫຼຸບຂໍ້ມູນເພື່ອສະໜັບສະໜູນການຈັດເກັບຄ່າທຳນຽມ, ພາສີອາກອນ ແລະ ລາຍຮັບພາກລັດທີ່ກ່ຽວຂ້ອງກັບການນຳໃຊ້ທາງ ແລະ ຍານພາຫະນະ, ສະໜອງຂໍ້ມູນອ້າງອີງໃຫ້ກະຊວງການເງິນເພື່ອນຳໄປໃຊ້ປະກອບກັບລະບົບແທັກລິສ ແລະ ຟິນລິງ ໃນການກວດສອບ ແລະ ເພີ່ມປະສິດທິພາບການຈັດເກັບລາຍຮັບ, ການເຊື່ອມຕໍ່ກັບລະບົບປະກັນໄພຍານພາຫະນະ, ການຂຶ້ນທະບຽນສຳມະໂນຄົວ, ເບີຕິດຕໍ່ຂອງເຈົ້າຂອງຍານພາຫະນະ, ການອອກປຶ້ມອະນຸຍາດຂົນສົ່ງລົດລະຫວ່າງປະເທດ ແລະ ລະບົບອື່ນໆທີ່ກ່ຽວຂ້ອງ. ເຈົ້າ ແລະ ໃນກອງປະຊຸມຄັ້ງນີ້ ທ່ານຜູ້ຊົມ ເພິ່ນກໍຍັງໄດ້ຍົກໃຫ້ເຫັນເຖິງຄວາມສຳຄັນ ກໍຄືຄວາມຄືບໜ້າໃນການຈັດຕັ້ງປະຕິບັດໂຄງການຄຸ້ມຄອງຍານພາຫະນະ ແລະ ການຂົນສົ່ງແບບຄົບວົງຈອນ, ນັບຕັ້ງແຕ່ການລົງນາມສັນຍາສຳປະທານການຮ່ວມມືລະຫວ່າງພາກລັດ, ພາກເອກະຊົນໃນປີ 2025 ພ້ອມທັງສະຫຼຸບກ່ຽວກັບປະຫວັດຄວາມເປັນມາຂອງໂຄງການ ນັບຕັ້ງແຕ່ຂັ້ນຕອນຂອງການສຶກສາຄວາມເປັນໄປໄດ້, ການປະມູນ, ການຮັບຮອງຈາກທາງສະພາແຫ່ງຊາດ ໄປຈົນຮອດການຈັດຕັ້ງຄະນະບໍລິຫານ ແລະ ການດຳເນີນວຽກງານຂອງໂຄງການ. ເຊິ່ງໂຄງການດັ່ງກ່າວນີ້ແມ່ນເປັນການຮ່ວມທຶນລະຫວ່າງພາກລັດ ແລະ ກະພາກເອກະຊົນ ໃນລັກສະນະທີ່ເອກະຊົນນັ້ນອອກແບບກໍ່ສ້າງ, ສະໜອງທຶນ ແລະ ກະດຳເນີນການ ພ້ອມທັງບຳລຸງຮັກສາຕະຫຼອດໄລຍະເວລາຂອງການສຳປະທານ ກໍຄື 20 ປີ ແລະ ທຸກໆ 5 ປີໃດ ແມ່ນຈະມີການປະເມີນຄືນເຖິງການຈັດຕັ້ງປະຕິບັດສັນຍາເທື່ອໜຶ່ງ. ມາເບິ່ງທີ່ຂ່າວຈາກທາງທ້ອງຖິ່ນ ທ່ານຜູ້ຊົມ, ທາງແຂວງຜົ້ງສາລີໄດ້ມີການປະກາດສ້າງຕັ້ງຕາແສງກົກຊາ, ຕາແສງກົກກ້ຽງ, ຕາແສງຫາດສາ ແລະ ຕາແສງຍາວຟາງ ຂອງເມືອງຜົ້ງສາລີ, ແຂວງຜົ້ງສາລີ. ພິທີປະກາດສ້າງຕັ້ງຕາແສງກົກຊາ, ຕາແສງກົກກ້ຽງ, ຕາແສງຫາດສາ ແລະ ຕາແສງຍາວຟາງ ເມືອງຜົ້ງສາລີ ແຂວງຜົ້ງສາລີ ໃຫ້ກຽດເຂົ້າຮ່ວມເປັນຄະນະປະທານຂອງທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງ, ຜູ້ຊີ້ນຳວຽກງານພັກພະນັກງານແຂວງຜົ້ງສາລີ, ມີທ່ານ ອູຄຳ ຕຸລາພັນ ກຳມະການປະຈຳພັກແຂວງ, ຜູ້ຊີ້ນຳວຽກງານຂົງເຂດວັດທະນະທຳສັງຄົມຂັ້ນແຂວງ, ຫົວໜ້າຄະນະຮັບຜິດຊອບການສ້າງຕັ້ງຕາແສງ, ມີທ່ານ ພົນຈັດຕະວາ ຄຳຈັນ ແສງລະວົງ ກຳມະການປະຈຳພັກແຂວງ, ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ, ມີທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຜົ້ງສາລີ, ມີທ່ານ ຄຳພັນ ສຸຍະລັດ ກຳມະການປະຈຳພັກເມືອງ, ປະທານຄະນະກຳມະການປົກຄອງເມືອງຜົ້ງສາລີ. ຈາກນັ້ນຕາງໜ້າຄະນະຮັບຜິດຊອບການສ້າງຕັ້ງຕາແສງໄດ້ຂຶ້ນຜ່ານມະຕິຕົກລົງເລກທີ 63/ຄປພມ ລົງວັນທີ 23 ກໍລະກົດ 2026 ວ່າດ້ວຍການສ້າງຕັ້ງອົງຄະນະພັກຮາກຖານຕາແສງ, ຄະນະປະຈຳພັກເມືອງ ຕົກລົງເຫັນດີສ້າງຕັ້ງອົງຄະນະພັກຮາກຖານຕາແສງກົກຊາ, ຕາແສງກົກກ້ຽງ, ຕາແສງຫາດສາ ແລະ ຕາແສງຍາວຟາງ, ຄປຂ ລົງວັນທີ 27 ມັງກອນ 2026 ວ່າດ້ວຍການສ້າງຕັ້ງຕາແສງພາຍໃນແຂວງຜົ້ງສາລີ. ຂຶ້ນມອບຂໍ້ຕົກລົງໂດຍທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານພັກພະນັກງານແຂວງ, ຂຶ້ນຮັບໂດຍແມ່ນທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງຜົ້ງສາລີ. ພ້ອມນີ້ຍັງໄດ້ຜ່ານມະຕິຕົກລົງວ່າດ້ວຍການສ້າງຕັ້ງຄະນະພັກຕາແສງ, ຜ່ານມະຕິຕົກລົງວ່າດ້ວຍການຕົກລົງແຕ່ງຕັ້ງເລຂາ, ຮອງເລຂາຄະນະພັກສີ່ຕາແສງ, ຜ່ານຂໍ້ຕົກລົງແຕ່ງຕັ້ງປະທານ, ຮອງປະທານ, ຫົວໜ້າໜ່ວຍງານ ແລະ ວິຊາການຕາແສງຊ່ວຍວຽກທີ່ຖືກແຕ່ງຕັ້ງຕາມລຳດັບ. ໂອກາດທີ່ມີຄວາມໝາຍຄວາມສຳຄັນນີ້, ທ່ານ ບຸນທະວີ ສໍສຸກັນ ກຳມະການສຳຮອງສູນກາງພັກ, ຮອງເລຂາພັກແຂວງຜົ້ງສາລີ, ຜູ້ຊີ້ນຳວຽກງານພັກພະນັກງານຂັ້ນແຂວງ ໄດ້ມີຄຳເຫັນໂອ້ລົມຕໍ່ພິທີ. ກ່ອນອື່ນ, ທ່ານໄດ້ສະແດງຄວາມຍົກຍໍຊົມເຊີຍຕໍ່ຄະນະຮັບຜິດຊອບການສ້າງຕັ້ງຕາແສງ, ພ້ອມທັງເນັ້ນຕື່ມວ່າ ການສ້າງຕັ້ງຕາແສງໃນຄັ້ງນີ້ບໍ່ແມ່ນພຽງແຕ່ການປ່ຽນແປງທາງດ້ານກົງຈັກການຈັດຕັ້ງ ຫຼື ເຂດແດນການປົກຄອງບໍລິຫານທົ່ວໄປເທົ່ານັ້ນ, ແຕ່ມັນແມ່ນຄວາມຮຽກຮ້ອງຕ້ອງການອັນຮີບດ່ວນທາງດ້ານຍຸດທະສາດ, ແນວທາງຫັນທິດສູ່ຮາກຖານຂອງພັກລັດພວກເຮົາ. ການມີກົງຈັກຂັ້ນຕາແສງຈະເປັນຂົວຕໍ່ອັນໜັກແໜ້ນ ແລະ ຍຸດທະສາດລະຫວ່າງຂັ້ນເມືອງກັບຂັ້ນບ້ານ ເພື່ອບັນລຸສາມຄາດໝາຍໃຫຍ່ ຄື ເພີ່ມທະວີຄວາມສັກສິດ ແລະ ຄວາມໃກ້ຊິດໃນການຄຸ້ມຄອງລັດ, ຄຸ້ມຄອງສັງຄົມ, ເຮັດໃຫ້ແນວທາງຂອງພັກ ແລະ ກົດໝາຍຂອງລັດໄດ້ຮັບການຈັດຕັ້ງປະຕິບັດຢ່າງທົ່ວເຖິງ, ວ່ອງໄວ ແລະ ຕອບສະໜອງຄວາມມຸ່ງມາດປາດຖະໜາຂອງປະຊາຊົນໄດ້ຢ່າງທັນການ. ຊຸກຍູ້ການພັດທະນາເສດຖະກິດສັງຄົມ, ບຸກທະລຸແກ້ໄຂຄວາມທຸກຍາກ, ເປັນການດຶງເອົາທຶນຮອນເຕັກນິກວິຊາການ ແລະ ການບໍລິການຂອງລັດລົງໄປເຖິງຮາກຖານບ້ານ, ຊ່ວຍໃຫ້ປະຊາຊົນມີເງື່ອນໄຂສ້າງເສດຖະກິດຄອບຄົວ, ຫຼຸດພົ້ນອອກຈາກຄວາມທຸກຍາກຢ່າງຍືນຍົງໃຫ້ທົ່ວເຖິງ. ຈາກນັ້ນກໍໄດ້ຕັດແຖບຜ້າ ແລະ ດັນຄ້ອງ 9 ບາດ, ພ້ອມທັງເປີດປ້າຍສ້າງຕັ້ງຕາແສງຢູ່ເມືອງຜົ້ງສາລີຢ່າງເປັນທາງການ. ໂອກາດນີ້ ອົງການປົກຄອງແຂວງຜົ້ງສາລີຍັງໄດ້ມອບງົບປະມານເຂົ້າໃນການສ້າງຕັ້ງຕາແສງຢູ່ເມືອງຜົ້ງສາລີຈຳນວນ 196 ລ້ານ 4 ແສນກີບ ແລະ ມອບຄອມພິວເຕີ ແລະ ປຣິນເຕີຈຳນວນສີ່ຊຸດ. ພ້ອມນີ້ ກອງບັນຊາການປ້ອງກັນຄວາມສະຫງົບແຂວງຜົ້ງສາລີ ແລະ ທະນາຄານພັດທະນາລາວ ມອບເງິນສົດຈຳນວນ 10 ລ້ານກີບຕື່ມອີກ. ໄດ້ມີກອງປະຊຸມຖອດຖອນບົດຮຽນວຽກງານຂອງການບໍລິຫານຄຸ້ມຄອງໂຮງຮຽນ ແລະ ວຽກງານການຮຽນການສອນປະຈຳສົກຮຽນ 2025-2026 ເມືອງຂວາ ແຂວງຜົ້ງສາລີ. ໃນວາລະດຳເນີນກອງປະຊຸມ, ທ່ານ ທອງສູນ ແສງອຸດົມ ຮອງຫົວໜ້າການສຶກສາທິການ ແລະ ກິລາເມືອງ ໄດ້ລາຍງານຫຍໍ້ກ່ຽວກັບວຽກງານການຮຽນການສອນ ແລະ ວຽກງານພັດທະນາອາຊີບຄູແບບຕໍ່ເນື່ອງປະຈຳສົກຮຽນ 2025-2026 ໂດຍໄດ້ສະທ້ອນໃຫ້ເຫັນເຖິງຜົນສຳເລັດຂອງຄົງຄ້າງ ແລະ ບົດຮຽນທີ່ຖອດຖອນໄດ້. ຈາກນັ້ນກອງປະຊຸມໄດ້ລາຍງານສະພາບການບໍລິຫານຄຸ້ມຄອງໂຮງຮຽນ ແລະ ສະພາບການຮຽນການສອນຂອງແຕ່ລະກຸ່ມໂຮງຮຽນ. ກອງປະຊຸມໄດ້ເປີດການສົນທະນາ ແລະ ແລກປ່ຽນຄວາມຄິດເຫັນຢ່າງກວ້າງຂວາງ, ໂດຍບັນດາຜູ້ເຂົ້າຮ່ວມໄດ້ສະເໜີຄຳເຫັນ, ບົດຮຽນ ແລະ ຂໍ້ສະເໜີແນະອັນເປັນປະໂຫຍດ ເພື່ອນຳໄປປັບປຸງຈັດຕັ້ງປະຕິບັດວຽກງານໃນສົກຮຽນໃໝ່ໃຫ້ມີຄຸນນະພາບ ແລະ ເກີດຜົນສຳເລັດສູງ. ໂອກາດນີ້ ທ່ານ ບຸນແກ້ວ ເລທິວັນ ໄດ້ມີຄຳເຫັນໂອ້ລົມຕີລາຄາສູງ ແລະ ໄດ້ໃຫ້ທິດຊີ້ນຳໃນການສືບຕໍ່ຍົກສູງຄຸນນະພາບການບໍລິຫານການຮຽນການສອນ ແລະ ການປະຕິບັດວຽກງານໃຫ້ມີປະສິດທິຜົນ ແລະ ຮຽກຮ້ອງມາຍັງຜູ້ບໍລິຫານການສຶກສາທຸກຂັ້ນ ຕ້ອງເພີ່ມທະວີເອົາໃຈໃສ່ສຶກສາອົບຮົມການເມືອງແນວຄິດໃຫ້ແກ່ຖັນແຖວສະມາຊິກພັກ, ພະນັກງານລັດຖະກອນ, ຄູອາຈານ ແລະ ນ້ອງນັກຮຽນ, ເອົາໃຈໃສ່ຈັດຕັ້ງເຜີຍແຜ່ເຊື່ອມຊຶມແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງ ແລະ ນິຕິກຳຕ່າງໆຂອງຂັ້ນເທິງໃຫ້ທົ່ວເຖິງ ແລະ ເລິກເຊິ່ງ, ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ປະຕິບັດນະໂຍບາຍຂອງພັກ ແລະ ລັດຢ່າງຖືກຕ້ອງ, ປະຕິບັດລະບຽບກົດໝາຍຢ່າງເຂັ້ມງວດ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງທາງດ້ານທິດສະດີການເມືອງ ເພື່ອນຳໃຊ້ເຂົ້າໃນການປະຕິບັດໜ້າທີ່ສິດສອນໃຫ້ມີຜົນສຳເລັດ ແລະ ຜູ້ບໍລິຫານການສຶກສາ ແລະ ຄູອາຈານເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ວຽກງານໃນການຄຸ້ມຄອງບໍລິຫານການສຶກສາ ຕາມເຈັດໜ້າວຽກຂອງຜູ້ບໍລິຫານການສຶກສາໃຫ້ສູງຂຶ້ນ, ເອົາໃຈໃສ່ພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບ ແລະ ໄດ້ມາດຕະຖານ ຕາມສາມລັກສະນະ ແລະ ຫ້າຫຼັກມູນຂອງການສຶກສາ ໃຫ້ມີວິທະຍາສາດທີ່ທັນສະໄໝ, ຮັບປະກັນໄດ້ເຖິງຄຸນນະພາບຂອງການສຶກສາ. ຍັງຢູ່ທີ່ແຂວງຜົ້ງສາລີ, ທາງພະແນກໂຍທາທິການ ແລະ ຂົນສົ່ງແຂວງຜົ້ງສາລີ ໄດ້ມີການຈັດພິທີມອບຮັບຊົ່ວຄາວໂຄງການກໍ່ສ້າງອາຄານເບີ 2 ແລະ ເບີ 4 ຫ້ອງການພັດທະນາ ແລະ ບໍລິຫານຕົວເມືອງແຂວງຜົ້ງສາລີ. ໃນພິທີ ທ່ານ ດວງສະໄໝ ປິງສະນີຄຳ ຫົວໜ້າໂຄງການພັດທະນາເທດສະບານແຂວງ ໄດ້ລາຍງານປະຫວັດຄວາມເປັນມາການກໍ່ສ້າງອາຄານເບີ 2 ແລະ ອາຄານເບີ 4 ປະກອບມີ 11 ໜ້າວຽກຫຼັກຂອງໂຄງການ, ໂດຍຈັດຢູ່ໃນໝວດວຽກທີ 2 ຄື ໝວດວຽກກໍ່ສ້າງສຳນັກງານຫ້ອງການຂອງແຂວງ ພາຍໃຕ້ສັນຍາການຄ້າລະຫວ່າງແຂວງຜົ້ງສາລີ ກັບບໍລິສັດ ນໍດິນໂກ ແຫ່ງ ສປ ຈີນ ໃນມູນຄ່າລວມ 200 ລ້ານໂດລາສະຫະລັດ ແລະ ໄດ້ເລີ່ມລົງມືກໍ່ສ້າງໃນວັນທີ 18 ກັນຍາ 2019 ໂດຍມີໄລຍະກໍ່ສ້າງຕາມສັນຍາ 12 ເດືອນ. ໂຄງການໄດ້ຖືກອອກແບບໃຫ້ມີທັງອາຄານຫ້ອງການ, ລະບົບສາທາລະນຸປະໂພກ, ລະບົບໄຟຟ້າ, ນ້ຳປະປາ, ສຸຂາພິບານ, ລະບົບສື່ສານ, ລະບົບປ້ອງກັນດັບເພີງ, ຕະຫຼອດຮອດວຽກພາຍນອກອາຄານ ເພື່ອຮອງຮັບການປະຈຳການຂອງຫຼາຍພະແນກການ. ຈາກນັ້ນ ທີ່ປຶກສາໂຄງການໄດ້ສະຫຼຸບການຈັດຕັ້ງປະຕິບັດໂດຍຫຍໍ້ທັງສອງອາຄານ. ໃນນີ້ອາຄານເບີ 2 ເປັນອາຄານສີ່ຊັ້ນ, ມີຂະໜາດກວ້າງ 21 ແມັດ, ຍາວ 62.50 ແມັດ ແລະ ເນື້ອທີ່ນຳໃຊ້ລວມ 4,308.15 ຕາແມັດ, ມູນຄ່າຕາມສັນຍາ 6,147,966 ໂດລາສະຫະລັດ. ອາຄານດັ່ງນີ້ຈະເປັນສະຖານທີ່ປະຈຳການຂອງພະແນກການເງິນແຂວງ ແລະ ພະແນກອຸດສາຫະກຳ ແລະ ການຄ້າແຂວງ ແລະ ອາຄານເບີ 4 ເປັນອາຄານສາມຊັ້ນ, ມີຂະໜາດກວ້າງ 15.50 ແມັດ, ຍາວ 42 ແມັດ ແລະ ມີເນື້ອທີ່ນຳໃຊ້ລວມ 2,252.30 ຕາແມັດ, ລວມມູນຄ່າຕາມສັນຍາ 3,673,389 ໂດລາສະຫະລັດ. ພ້ອມນີ້ຜູ້ເຂົ້າຮ່ວມໄດ້ລົງກວດກາຕົວຈິງພາກສະໜາມ ແລະ ກວດກາໜ້າວຽກຕາມສັນຍາ ແລະ ການປະຕິບັດຕົວຈິງ ຕຶກເບີ 2 ແລະ ເບີ 4. ຈາກນັ້ນຜູ້ເຂົ້າຮ່ວມປະກອບຄຳຄິດຄຳເຫັນ ພ້ອມທັງເຊັນບົດບັນທຶກມອບຮັບຊົ່ວຄາວ ລະຫວ່າງຜູ້ຮັບເໝົາ ແລະ ຜູ້ນຳໃຊ້ ໂດຍຢັ້ງຢືນຈາກໂຄງການ ແລະ ພະແນກໂຍທາທິການ ແລະ ຂົນສົ່ງແຂວງ ແລະ ຜູ້ເຂົ້າຮ່ວມເປັນສັກຂີພະຍານ. ຄະນະໂຄສະນາອົບຮົມຂອງທາງແຂວງຫຼວງນ້ຳທາ ໄດ້ມີການເປີດຊຸດຝຶກອົບຮົມກ່ຽວກັບວຽກງານສື່ມວນຊົນໃຫ້ກັບວິຊາການຂ່າວພາຍໃນແຂວງຫຼວງນ້ຳທາ. ໂອກາດດັ່ງກ່າວ, ທ່ານ ສິງໄຊ ວັນຄຳ ກຳມະການປະຈຳພັກແຂວງ, ຫົວໜ້າຄະນະໂຄສະນາອົບຮົມແຂວງໄດ້ກ່າວວ່າ, ໂດຍປະຕິບັດຕາມທິດຊີ້ນຳຂອງພັກໃນການຍົກສູງຄຸນນະພາບວຽກງານໂຄສະນາໃນໄລຍະໃໝ່, ເວົ້າລວມເວົ້າສະເພາະ ກໍແມ່ນການສ້າງຄວາມເຂັ້ມແຂງທາງດ້ານວິຊາການ ໃຫ້ແກ່ວຽກງານສື່ມວນຊົນພາຍໃນແຂວງຫຼວງນ້ຳທາຂອງພວກເຮົາໃນຄັ້ງນີ້ ແມ່ນມີຄວາມໝາຍຄວາມສຳຄັນ ແລະ ຈຳເປັນທີ່ສຸດສຳລັບນັກສື່ມວນຊົນ, ເນື່ອງຈາກວ່າແມ່ນການຮຽນຮູ້ທາງດ້ານຫຼັກການກ່ຽວກັບການເປັນນັກຂ່າວ, ນັກຈັດລາຍການ, ນັກໂຄສະນາ, ພິທີກອນ, ວິທີການຜະລິດຂ່າວ ເພື່ອສະໜອງຂໍ້ມູນຂ່າວສານອັນຖືກຕ້ອງໃຫ້ແກ່ມະຫາຊົນ, ນຳເອົາແນວທາງນະໂຍບາຍຂອງພັກລັດໄປຈັດຕັ້ງຜັນຂະຫຍາຍໃຫ້ມະຫາຊົນຮັບຮູ້ເຂົ້າໃຈຢ່າງຖືກຕ້ອງ ແລະ ຈະໄດ້ຮຽນຮູ້ບັນດາພື້ນຖານຫຼັກມູນທິດສະດີ ແລະ ທັດສະນະໃນການປະຕິບັດຕົວຈິງ. ນອກຈາກການຮຽນຮູ້ທາງດ້ານຫຼັກວິຊາການແລ້ວ, ກໍຍັງຈະໄດ້ຮຽນຮູ້ ແລະ ກຳແໜ້ນແນວທາງການເມືອງຂອງພັກ, ເນື່ອງຈາກວ່ານັກຂ່າວ, ສື່ມວນຊົນ ຄືກະບອກສຽງອັນແຫຼມຄົມຂອງພັກ, ເປັນຂົວຕໍ່ລະຫວ່າງພັກລັດກັບປະຊາຊົນບັນດາເຜົ່າ, ເປັນນັກຮົບແນວຄິດທີ່ປະຈັນບານ, ໂດຍສະເພາະແມ່ນຍຸກ 4.0 ຍຸກແຫ່ງເທັກໂນໂລຊີຂະຫຍາຍຕົວສູງ, ຍຸກແຫ່ງຂໍ້ມູນຂ່າວສານບໍ່ມີພົມແດນ. ສະນັ້ນ, ການສະໜອງຂໍ້ມູນຂ່າວສານທີ່ວ່ອງໄວ, ຊັດເຈນ, ມີຈັນຍາບັນ ແລະ ມີລັກສະນະນຳພາສູງ, ຈຶ່ງແມ່ນຄວາມຮຽກຮ້ອງຕ້ອງການທີ່ຈຳເປັນ ເພື່ອຮັບໃຊ້ໃຫ້ແກ່ໜ້າທີ່ການເມືອງຂອງພັກລັດ, ເພື່ອຕ້ານ ແລະ ສະກັດກັ້ນບັນດາຂໍ້ມູນຂ່າວສານທີ່ຜິດເຂວຕໍ່ແນວທາງການເມືອງຂອງພັກ, ຕີທອຍບັນດາການໂຄສະນາຂອງກຸ່ມຄົນບໍ່ດີ ທີ່ຫວັງໂຄ່ນລົ້ມໂຈມຕີພັກລັດເຮົາ, ສ້າງຄວາມເສື່ອມເສຍຕໍ່ບົດບາດການນຳພາຂອງພັກ. ປັດຈຸບັນສື່ມວນຊົນໄດ້ກາຍເປັນອາວຸດອັນແຫຼມຄົມ, ເປັນເຄື່ອງມືທາງດ້ານການເມືອງ, ແນວຄິດຂອງພັກ, ເປັນຜູ້ນຳເອົາແນວຄິດແນວທາງຂອງພັກໄປສູ່ປະຊາຊົນ. ທ່ານຍັງໄດ້ຮຽກຮ້ອງໃຫ້ສຳມະນາກອນທຸກທ່ານ ຈົ່ງຕັ້ງໜ້າຮຽນຮູ້ ແລະ ເກັບກ່ຽວເອົາຄວາມຮູ້ດ້ວຍຄວາມຮັບຜິດຊອບສູງ, ເອົາໃຈໃສ່ຕິດຕາມຄົ້ນຄວ້າ ແລະ ສະສົມເອົາຄວາມຮູ້ເຕັກນິກຈາກວິທະຍາກອນ, ບໍ່ວ່າເຕັກນິກການຂຽນຂ່າວ, ການຖ່າຍພາບ, ການຕັດຕໍ່ ຫຼື ການນຳໃຊ້ສື່ສັງຄົມອອນລາຍ ໃຫ້ເກີດປະໂຫຍດສູງສຸດ, ພ້ອມກັນປະຕິບັດວາລະການຝຶກອົບຮົມຢ່າງເຂັ້ມງວດ, ເຂົ້າຮ່ວມການຝຶກອົບຮົມຕາມກຳນົດເວລາ ແລະ ໃຫ້ຖືສຳຄັນຕໍ່ການສົ່ງເສີມການແລກປ່ຽນ ແລະ ຖອດຖອນບົດຮຽນຮ່ວມກັນ. ຊຸດຝຶກອົບຮົມດັ່ງກ່າວຈະໃຊ້ເວລາ 4 ວັນຈຶ່ງສຳເລັດ. ມາຕໍ່ດ້ວຍຂ່າວກອງປະຊຸມສ່ອງແສງຮອບດ້ານລະຫວ່າງຄະນະບໍລິຫານງານພັກຂອງເມືອງຮຸນ ແຂວງອຸດົມໄຊ ແລະ ຄະນະພັກຂອງຄະນະບັນຊາກອງພົນທະຫານຮາບທີ 3 ປະຈຳ 6 ເດືອນຕົ້ນປີ 2026. ພາຍໃຕ້ການເປັນປະທານຮ່ວມຂອງສະຫາຍ ພົນຈັດຕະວາ ສາຍທອງ ປີຊາຈັນ ກຳມະການພັກກະຊວງປ້ອງກັນປະເທດ, ເລຂາຄະນະພັກ, ຫົວໜ້າການເມືອງກອງພົນທະຫານຮາບທີ 3 ແລະ ສະຫາຍ ສົມດີ ເຕັງເບຍຈື່ ເລຂາຄະນະບໍລິຫານງານພັກເມືອງຮຸນ. ກອງປະຊຸມແລກປ່ຽນບົດຮຽນໃນຄັ້ງນີ້, ສະຫາຍ ສົມດີ ເຕັງເບຍຈື່ ເລຂາຄະນະບໍລິຫານງານພັກເມືອງຮຸນ ໄດ້ລາຍງານສະພາບລວມໂດຍຫຍໍ້ໃຫ້ກອງພົນທະຫານຮາບທີ 3 ໄດ້ຮັບຊາບ ເປັນຕົ້ນ ທີ່ຕັ້ງ, ຈຸດພິເສດ ແລະ ການປົກຄອງຂອງເມືອງຮຸນ, ຜົນສຳເລັດວຽກງານທີ່ພົ້ນເດັ່ນໃນໄລຍະ 6 ເດືອນຜ່ານມາ ຄືວຽກງານການເມືອງນຳພາແນວຄິດ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ວຽກງານເສດຖະກິດ, ວຽກງານວັດທະນະທຳສັງຄົມ, ວຽກງານປົກຄອງ, ຍຸຕິທຳ ແລະ ກວດກາ, ວຽກງານການຕ່າງປະເທດ, ດ້ານຄົງຄ້າງ ແລະ ບັນດາສິ່ງທ້າທາຍທີ່ຈະຕ້ອງໄດ້ແກ້ໄຂ. ທິດທາງວຽກງານຈຸດສຸມໃນ 6 ເດືອນທ້າຍປີ 2026 ພ້ອມທັງຂໍແລກປ່ຽນບົດຮຽນກັບກອງພົນທະຫານຮາບທີ 3. ຈາກນັ້ນກອງພົນທະຫານຮາບທີ 3 ກໍໄດ້ຂຶ້ນລາຍງານສະພາບລວມໂດຍຫຍໍ້ 6 ເດືອນຕົ້ນປີ ຂອງການຈັດຕັ້ງປະຕິບັດໃນໄລຍະທີ່ຜ່ານມາ ເປັນຕົ້ນ ສະພາບລວມໂດຍຫຍໍ້ ບັນດາວຽກທີ່ໄດ້ຈັດຕັ້ງປະຕິບັດໃນໄລຍະທີ່ຜ່ານມາ ເຊັ່ນ ວຽກງານເຮັດໃຫ້ມີຄວາມສະຫງົບ, ວຽກງານປັບປຸງ ກໍ່ສ້າງກຳລັງ, ວຽກງານພະລາທິການ, ເຕັກນິກ, ວຽກງານການຕ່າງປະເທດ, ຜົນສຳເລັດ ແລະ ການແລກປ່ຽນ, ຖອດຖອນບົດຮຽນຄັ້ງທີ່ຜ່ານມາ ແລະ ບັນດາວຽກທີ່ຈະສຸມໃສ່ໃນຕໍ່ໜ້າ. ໂອກາດນີ້ບັນດາຜູ້ເຂົ້າຮ່ວມກໍໄດ້ປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນຢ່າງກົງໄປກົງມາ ເປັນຕົ້ນ ແບບແຜນການພົວພັນ, ສ່ອງແສງສະພາບການ ແລະ ແລກປ່ຽນຂໍ້ມູນຂ່າວສານຮ່ວມກັນ, ການຊ່ວຍເຫຼືອໃນວຽກງານຄຸ້ມຄອງ, ຕອບໂຕ້ໄພພິບັດ, ການສ້າງຄວາມເຂັ້ມແຂງດ້ານວຽກງານວິຊາສະເພາະ, ບັນຫາສາສະໜາ, ຄວາມສະຫງົບ, ທີ່ດິນປ່າໄມ້, ລາຄາສິນຄ້າ ແລະ ນ້ຳດື່ມ. ບັນດາຫົວຂໍ້ທີ່ຍົກຂຶ້ນມາ ແມ່ນຈະໄດ້ພ້ອມກັນແກ້ໄຂໃຫ້ເຂົ້າສູ່ລະບຽບກົດໝາຍ. ກອງປະຊຸມດັ່ງກ່າວໄດ້ດຳເນີນເປັນໄລຍະເວລາໜຶ່ງຕອນ ກໍໄດ້ສຳເລັດລົງຢ່າງຈົບງາມ. ໄປທາງແຂວງຫົວພັນ, ແຂວງຫົວພັນໄດ້ມີການຈັດກອງປະຊຸມເຜີຍແຜ່ດຳລັດວ່າດ້ວຍກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ. ທ່ານ ວົງໄຊ ຄຳດີ ຫົວໜ້າພະແນກເຕັກໂນໂລຊີ ແລະ ການສື່ສານແຂວງຫົວພັນ ໄດ້ເຜີຍແຜ່ເນື້ອໃນສຳຄັນຂອງລັດຖະບານ ສະບັບເລກທີ 278/ລບ ລົງວັນທີ 22 ພຶດສະພາ 2024 ວ່າດ້ວຍກອງທຶນພັດທະນາໂທລະຄົມມະນາຄົມ ແລະ ການຫັນເປັນດິຈິຕອນ ເພື່ອເຜີຍແຜ່ດຳລັດສະບັບນີ້ ເພື່ອສ້າງຄວາມຮັບຮູ້ ແລະ ເປັນເອກະພາບໃນການກຳນົດຫຼັກການ, ລະບຽບການ ແລະ ມາດຕະການ ກ່ຽວກັບການຄຸ້ມຄອງ, ການລະດົມ ແລະ ການນຳເສີທຶນຮອນຂອງກອງທຶນໃຫ້ມີປະສິດທິຜົນສູງ. ທັງນີ້ກໍເພື່ອເປັນເຄື່ອງມືໃນການສົ່ງເສີມ ແລະ ຂະຫຍາຍໂຄງລ່າງພື້ນຖານດ້ານໂທລະຄົມມະນາຄົມ ແລະ ເຕັກໂນໂລຊີຂໍ້ມູນຂ່າວສານ, ເນັ້ນໃສ່ການເລັ່ງດັດຫັນເປັນດິຈິຕອນ ຢູ່ພື້ນຖານໃຫ້ສາມາດເຂົ້າເຖິງເຂດຫ່າງໄກສອກຫຼີກຢ່າງທົ່ວເຖິງ, ເປັນການຫຼຸດຜ່ອນຄວາມແຕກຕ່າງດ້ານການເຂົ້າເຖິງຂໍ້ມູນຂ່າວສານ, ທັງເປັນການຍົກສູງປະສິດທິພາບການບໍລິຫານງານຂອງອົງການພາກລັດ ແລະ ການບໍລິການປະຊາຊົນໃຫ້ມີຄວາມວ່ອງໄວ, ໂປ່ງໃສ ແລະ ທັນສະໄໝຂຶ້ນຢ່າງບໍ່ຢຸດຢັ້ງ. ກອງປະຊຸມເຜີຍແຜ່ຄັ້ງນີ້ ເປັນບາດກ້າວທີ່ສຳຄັນໃນການຜັນຂະຫຍາຍວິໄສທັດການຫັນເປັນດິຈິຕອນ ໃຫ້ປາກົດຜົນເປັນຮູບປະທຳຢູ່ພື້ນຖານ, ເຊິ່ງຜູ້ເຂົ້າຮ່ວມທຸກພາກສ່ວນຈະໄດ້ນຳເອົາເນື້ອໃນຈິດໃຈຂອງດຳລັດສະບັບນີ້ໄປຈັດຕັ້ງປະຕິບັດ ແລະ ຄຸ້ມຄອງໃຫ້ຖືກຕ້ອງຕາມລະບຽບກົດໝາຍ ເພື່ອເປັນພື້ນຖານໃຫ້ແກ່ການພັດທະນາເສດຖະກິດສັງຄົມໃນຍຸກດິຈິຕອນຂອງແຂວງຫົວພັນໃນໄລຍະເມີຢ່າງແຂງແຮງ. ທາງຄະນະນຳຂອງແຂວງເຊກອງໄດ້ເຂົ້າຮ່ວມງານສຳມະນາວິທະຍາສາດສາກົນປະຈຳປີ 2026 ຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງເຊກອງພ້ອມຄະນະ ໄດ້ເຂົ້າຮ່ວມກອງປະຊຸມສຳມະນາວິທະຍາສາດສາກົນ ພາຍໃຕ້ຫົວຂໍ້ ໂສມງອກລິງ ຈາກຜະລິດຕະພັນລະດັບຊາດສູ່ແບຣນລະດັບໂລກ ປະຈຳປີ 2026 ທີ່ນະຄອນດານັງ ສາທາລະນະລັດສັງຄົມນິຍົມຫວຽດນາມ, ໂດຍມີທ່ານ ໂຮ ກວາງວູ ຮອງປະທານຄະນະກຳມະການປະຊາຊົນນະຄອນດານັງ, ພາກສ່ວນກ່ຽວຂ້ອງ, ຄູ່ຮ່ວມງານ, ນັກວິທະຍາສາດ, ນັກທຸລະກິດໂສມງອກລິງ ຈາກຫ້າປະເທດ ຄື ຫວຽດນາມ, ເກົາຫຼີ, ຈີນ, ໄທ ແລະ ລາວ ເຂົ້າຮ່ວມ. ທ່ານ ໂຮ ກວາງວູ ຮອງປະທານຄະນະກຳມະການປະຊາຊົນນະຄອນດານັງ ໄດ້ກ່າວວ່າ ໂສມງອກລິງໄດ້ຮັບການຍົກຍ້ອງວ່າເປັນຊັບສົມບັດແຫ່ງຊາດຂອງຫວຽດນາມ ເນື່ອງຈາກມີຄຸນຄ່າທາງຢາ ແລະ ທາງເສດຖະກິດທີ່ໂດດເດັ່ນ, ສ່ວນໃຫຍ່ຈະພົບເຫັນຢູ່ໃນເຂດພູງອກລິງ ທີ່ມີລະດັບຄວາມສູງຈາກໜ້ານ້ຳທະເລ 1,500 ແມັດ ຫາ 2,100 ແມັດ, ດ້ວຍສະພາບທີ່ຕັ້ງທາງພູມິສາດ ແລະ ສະພາບນິເວດວິທະຍາທີ່ເປັນເອກະລັກ, ພືດຊະນິດນີ້ຈຶ່ງໄດ້ຮັບການຍອມຮັບວ່າມີປະໂຫຍດຢ່າງຫຼວງຫຼາຍຕໍ່ສຸຂະພາບ. ການຄົ້ນຄວ້າທາງວິທະຍາສາດໄດ້ຄົ້ນພົບສານປະກອບຊະນິດຊາໂປນິນ ຈຳນວນ 87 ຊະນິດ ຢູ່ໃນສ່ວນຕ່າງໆຂອງພືດຊະນິດນີ້, ລວມທັງສານປະກອບສະເພາະທີ່ໃຫ້ຄຸນຄ່າໂດດເດັ່ນທາງໂສມງອກລິງ. ການສຳມະນາໃນຄັ້ງນີ້ແມ່ນມີຄວາມສຳຄັນຫຼາຍ ເພາະມີບັນດາຜູ້ຊ່ຽວຊານ, ນັກວິທະຍາສາດ, ສະມາຄົມ ແລະ ພາກທຸລະກິດໂສມໄດ້ເຂົ້າຮ່ວມ ເພື່ອຈະໄດ້ພ້ອມກັນແລກປ່ຽນບົດຮຽນ, ແລກປ່ຽນຄຳຄິດຄຳເຫັນ, ແລກປ່ຽນ ແລະ ແບ່ງປັນປະສົບການຈາກບັນດານັກຄົ້ນຄວ້າ, ນັກວິທະຍາສາດ, ສະຖາບັນຄົ້ນຄວ້າ, ຕາງໜ້າບໍລິສັດ, ຫົວໜ່ວຍ ແລະ ນັກລົງທຶນຈາກພາຍໃນ ແລະ ຕ່າງປະເທດ ເພື່ອແລກປ່ຽນ ແລະ ແບ່ງປັນບົດຮຽນໃນການຄົ້ນຄວ້າກ່ຽວກັບຄຸນປະໂຫຍດ, ສັບພະຄຸນຂອງໂສມງອກລິງ, ຄຸນຄ່າທີ່ເປັນຢາຂອງໂສ ມ, ຂັ້ນຕອນການພັດທະນາ, ການບຳລຸງຮັກສາ, ການແປຮູບຜະລິດຕະພັນຈາກໂສມງອກລິງສູ່ຜະລິດຕະພັນຫຼາກຫຼາຍຮູບແບບ. ຈາກນັ້ນຈະໄດ້ພ້ອມກັນປະເມີນຢ່າງຮອບດ້ານເຖິງທ່າແຮງ, ສິ່ງທ້າທາຍ, ກອບນະໂຍບາຍ ແລະ ຜົນການຄົ້ນຄວ້າກ່ຽວກັບໂສມງອກລິງ ແລະ ພືດສະໝຸນໄພ ເພື່ອເຮັດໃຫ້ການເຊື່ອມໂຍງລະຫວ່າງພາກລັດ, ນັກວິທະຍາສາດ ແລະ ພາກທຸລະກິດ ຄວບຄູ່ກັບການຂະຫຍາຍການຮ່ວມມືສາກົນ ເພື່ອສ້າງຕ່ອງໂສ້ມູນຄ່າທີ່ກວມເອົາຂັ້ນຕອນຄົ້ນຄວ້າ ໄປຈົນເຖິງການຜະລິດ, ການປຸງແຕ່ງ ແລະ ການຈຳໜ່າຍເປັນສິນຄ້າ. ປະທານກຳມາທິການວັດທະນະທຳ, ສັງຄົມ ແລະ ຊົນເຜົ່າ ສະພາແຫ່ງຊາດ ໄດ້ເຄື່ອນໄຫວຕິດຕາມ, ກວດກາການຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດຢູ່ແຂວງເຊກອງ. ການລົງເຮັດວຽກໃນຄັ້ງນີ້, ທ່ານກໍໄດ້ຮັບຟັງການລາຍງານສະພາບຈາກສະພາປະຊາຊົນແຂວງ ແລະ ບັນດາພະແນກການ ກ່ຽວກັບການຜັນຂະຫຍາຍ ແລະ ຈັດຕັ້ງປະຕິບັດມະຕິກອງປະຊຸມສະພາແຫ່ງຊາດ ໃນຂົງເຂດວັດທະນະທຳ, ສັງຄົມ ແລະ ຊົນເຜົ່າ, ພ້ອມທັງສຸມໃສ່ແລກປ່ຽນຄຳຄິດຄຳເຫັນ ກ່ຽວກັບການຈັດຕັ້ງປະຕິບັດວຽກງານຕົວຈິງໃນໄລຍະຜ່ານມາ, ຊີ້ແຈງບັນຫາທີ່ຍັງຄົງຄ້າງ ແລະ ຊອກທິດທາງຮ່ວມກັນ ເພື່ອປັບປຸງວຽກງານໃຫ້ມີປະສິດທິຜົນດີຂຶ້ນເປັນກ້າວໆ. ໂອກາດດັ່ງກ່າວ, ທ່ານນາງ ອຳໄພວອນ ລ້ອມບຸນແພງ ກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານໃນການຈັດຕັ້ງປະຕິບັດວຽກງານໃນໄລຍະຜ່ານມາ ແລະ ໄດ້ເນັ້ນໜັກໃຫ້ສະພາປະຊາຊົນແຂວງ ແລະ ບັນດາພະແນກການ ສືບຕໍ່ປະຕິບັດໜ້າທີ່ຕາມພາລະບົດບາດຂອງຕົນ, ປະສານສົມທົບກັນຢ່າງໃກ້ຊິດ, ຍົກສູງຄວາມຮັບຜິດຊອບໃນການຈັດຕັ້ງຜັນຂະຫຍາຍມະຕິຂອງສະພາແຫ່ງຊາດ, ເອົາໃຈໃສ່ແກ້ໄຂບັນຫາທີ່ປະຊາຊົນສົນໃຈ ແລະ ສືບຕໍ່ພັດທະນາວຽກງານຮອບດ້ານ, ໂດຍສະເພາະດ້ານວັດທະນະທຳສັງຄົມ ແລະ ຊົນເຜົ່າ ໃຫ້ບັນລຸຜົນຕາມຄາດໝາຍ. ທັງໝົດນີ້ຄືການນຳສະເໜີຂ່າວເຊົ້າອະລຸນວັນໃໝ່. ຂອບໃຈທຸກທ່ານທີ່ໄດ້ໃຫ້ກຽດຕິດຕາມຮັບຊົມ. ມາຮອດນີ້, ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຂໍລາທ່ານຜູ້ຊົມໄປດ້ວຍເວລາພຽງເທົ່ານີ້ ແລະ ພົບກັນໃໝ່ໃນຂ່າວພາກຕໍ່ໄປ. ສະບາຍດີ. ສະບາຍດີ.